ໂພດ. ດຽວນີ້ຄົນລາວເຮົາຍັງຫຼາຍຄົນ ເກືອບວ່າໝົດທຸກຄົນເດ້ ຍັງເຊື່ອວ່າເປັນເລື່ອງຈິງນະ. ມີຫຼາຍຄົນມາປາລົບຕົວຍາທ່ານໃຫ້ຟັງ ໂອ້ຍ ເວນພະຍາສີໂຄດປ້ອຍ ເວນພະຍາສີໂຄດປ້ອຍ ມັນບໍ່ທັນຈືດບໍ່ທັນຈາງ ເຮັດໃດມັນຊິຈະເລີນ ວ່າຊັ້ນເດ້. ເຊື່ອກັນຖະໜັດໃຈວ່າເປັນເລື່ອງຈິງໄດ໋ຫັ້ນໄດ໋. ບໍ່ໄດ້ຮູ້ເມື່ອຈັກດີວ່າໜັງສືຜູກນີ້ ໜັງສືຫົວນີ້ນະ ເປັນວັນນະຄະດີສອນສັງຄົມຄົນລາວ. ເພິ່ນເຫັນວ່າຄົນລາວເຮົານີ້ມີນິໄສເນລະຄຸນກັນ. ແມ່ນວ່າເຈົ້າວຽງຈັນກໍຖືກແຕ່ງຕັ້ງມາຈາກເຈົ້າຫຼວງພະບາງ, ເຈົ້າຫຼວງນະຄອນຈຳປາສັກກໍຖືກແຕ່ງຕັ້ງໄປຈາກເຈົ້າວຽງຈັນ, ແຕ່ວ່າຕ່າງຄົນຕ່າງເປັນໃຫຍ່ກໍລືມແຫຼະ ລືມເບື້ອງຫຼັງ. ມັນມີນິໄສມັກເນລະຄຸນ ຈັ່ງມັນເກີດມີນິທານພະຍາສີໂຄດຕະບອງ. ບໍ່ແມ່ນເລື່ອງຈິງເດ້ສູ່ເຈົ້າເດີ. ນັກປາດເພິ່ນຂຽນຂຶ້ນເພື່ອແນໃສ່ສອນສັງຄົມຄົນລາວ. ເພິ່ນເຫັນວ່າຄົນລາວເຮົານີ້ເປັນຄົນເນລະຄຸນກັນ ກໍເລີຍຂຽນນິທານອັນນີ້ຂຶ້ນ. ຄັນວ່າມັນເປັນຄວາມຈິງນັ້ນ ມັນບໍ່ເຄີຍມີໃນໂລກ ສັດຊິເລວຄົນນະ. ບໍ່ວ່າຢູ່ປະເທດໃດປະເທດໃດກໍບໍ່ເຄີຍມີໃນປະຫວັດສາດວ່າຊ້າງມາເລວ ມ້າມາເລວ ເສືອມາເລວ ບໍ່ເຄີຍມີດອກ. ອັນນີ້ໃນໜັງສືເຫຼັ້ມນີ້ ໜັງສືຜູກນີ້ ເພິ່ນຍົກເອົາຊ້າງເປັນຕົວລະຄອນ ຍົກເອົາຊ້າງເປັນຕົວລະຄອນ. ອັນຊິເວົ້າກົງໆວ່າ ສອນເຈົ້າສອນນາຍ ສອນຜູ້ຫຼັກຜູ້ໃຫຍ່ ບັດເພິ່ນຊິເອົາໂທດເດ້ ກໍເລີຍຂຽນວ່າຊ້າງວ່າຫຍັງໄປຈັ່ງຊັ້ນລະ. ພະຍາສີໂຄດຕະບອງ ອັນແຕ່ກ່ອນນີ້ເປັນຈົວ ຊື່ວ່າຈົວສີ ຈັກຄົນບ້ານໃດເພິ່ນກໍບໍ່ບອກໃນໜັງສືຫັ້ນ ຈັກຄົນເມືອງໃດກໍບໍ່ບອກ ເພາະມັນບໍ່ແມ່ນປະຫວັດສາດ. ຈົວສີຫັ້ນໄປກ່ຽວຫຍ້ານຳຍາຄູ. ຕາມທຳມະດາແຕ່ກ່ອນນັ້ນ ເຮືອນຊານລານແປ້ງ ວັດວາອາຮາມ ມີແຕ່ມຸງຫຍ້າເບິດເນາະ. ຄັນວິດລະດູຝົນລະ ຍາຄູກໍດີ ພໍ່ອອກແມ່ອອກກໍດີ ພາກັນໄປຫາກ່ຽວຫຍ້າ ກ່ຽວຢູ່ທົ່ງພຸ້ນແຫຼະ. ບ່ອນໃດມີຫຍ້າແຝກຫຍ້າຄາຫຼາຍໆ ກໍໄປກ່ຽວ ກ່ຽວຫາບມາແລ້ວມາໄປມຸງກຸຕິ ມຸງຫໍແຈກ ພໍ່ກໍມາມຸງເລົ້າມຸງເຮືອນ. ມີແຕ່ມຸງຫຍ້າເດ້ສະໄໝນັ້ນນະ. ອັນນີ້ກໍແນວນັ້ນແຫຼະ ມາປີໜຶ່ງອອກພັນສາແລ້ວ ຊິແມ່ນເດືອນຈຽງເດືອນຍີ່ນີ້ແຫຼະ ລະດູກ່ຽວຫຍ້າ. ຍາຄູເຈົ້າວັດກໍພາຍາຄູນ້ອຍ ພາອ້າຍຈົວໄປກ່ຽວຫຍ້າ ໄປຕັ້ງທັບບ່ອນພັກເຊົາໄວ້ຢູ່ໃນແຄມຫ້ວຍ ກໍແຕ່ງເວນກັນຢູ່ທັບ ເພື່ອແຕ່ງຢູ່ແຕ່ງກິນຖ້າໝູ່ແຕ່ລະມື້. ຢູ່ມາມື້ໜຶ່ງນີ້ຖືກເວນຈົວສີ ຈົວສີເຝົ້າທັບ ກໍໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນຖ້າໝູ່. ມື້ນັ້ນລະໜຶ້ງເຂົ້າແລ້ວ ລະໄປຫາໄມ້ກະດ້າມມາຊ່ອຍເຂົ້າ ເລາະໄປໃນຫ້ວຍ ລະເຫັນຂອນອັນໜຶ່ງດຳໆ ສ່ຳຂານີ້ ໄຫຼນ້ຳມາ ລະກໍເອົາຂອນອັນນັ້ນຂຶ້ນມາຜ່າເຮັດໄມ້ກະດ້າມ ໄປຊ່ອຍເຂົ້າຫ້ວຍນັ້ນລະດຳເບິດ ວ່າຊັ້ນເດ້. ຕົກໃຈແຫຼະ ຕາຍ ເຂົ້າດຳ ຍາຄູມາເຫັນນີ້ ເພິ່ນຊິຮ້າຍກູແລ້ວ. ຢ່າ ກູຊິໜຶ້ງເອົາໃໝ່. ມັນກໍມາໃໝ່ ໜຶ້ງໃໝ່ ເຂົ້າຫວດມັນດຳ ມັນກິນຈົວສີ ກິນຈົນໝົດ. ມັນກິນໝົດແລ້ວ ລະປາກົດວ່າເຫື່ອແຮງ ຈັກມັນມາແຕ່ໃສ ບໍ່ໄດ້ຄິດຢ້ານຫຍັງ ຫຼຽວເຫັນຊ້າງກໍທໍ່ແມວນີ້ ຄຶກຄະນອງຂຶ້ນໃນຈິດໃນໃຈ ກະໂດດໂລດເຕັ້ນຢູ່ນຳປ່ານຳດົງ ສັກຂະໂຍງໂຄງເຄງຂຶ້ນຮອດປາຍຍາງພຸ້ນ. ໂອ້ ກູໄດ້ວິຊາອາຄົມຍ້ອນເຂົ້າດຳນີ້ແຫຼະນີ້ ມັນດີຍ້ອນໄມ້ກະດ້າມນີ້ຕົວະນີ້. ກໍເລີຍໄປເກັບເອົາທ່ອນທີ່ມັນຍັງເຫຼືອມາຖາກເຮັດໄມ້ຄ້ອນ ຖາກເຮັດໄມ້ຄ້ອນໄວ້ປ້ອງກັນຕົວ. ຖາກແລ້ວມັນກໍລອງເບິ່ງໄດ໋ ໄມ້ຄ້ອນນັ້ນນະ ໄມ້ຄ້ອນ ໄມ້ງິ້ວດຳ ຕີກົກໄມ້ແຕກ ກົກໄມ້ບັກໃຫຍ່ໆແຕກແຫຼ່ງຮອດປາຍພຸ້ນ ຕີກົກໄມ້ເລັກໆນ້ອຍໆ ລົ້ມລະເນລະນາດ. ເຮີ ກູໄດ້ອາວຸດຢ່າງດີແລ້ວນະ ກູບໍ່ຢ້ານ. ໜຶ້ງເຂົ້າຫວດທີສອງສຸກແລ້ວ ມັນກໍຊ່ອຍ ຊ່ອຍແລ້ວເອົາໃສ່ຕິບ ເຈັດແປດຕິບພຸ້ນແຫຼ້ວ ເອົາຂຶ້ນໄປຫ້ອຍໄວ້ປາຍຍາງ ສັກກະດອງຂຶ້ນໄປ ກົກຍາງສູງເປັນ 7 ແມັດ 8 ແມັດພຸ້ນໃດ໋. ສັກກະດອງຂຶ້ນ ເອົາຂຶ້ນໄປຫ້ອຍພຸ້ນ. ບາດນີ້ກໍເຖິງຍາມເພນແລ້ວ ພວກຍາຄູອ້າຍຈົວທີ່ໄປກ່ຽວຫຍ້າ ພາກັນມາ ມາກໍຊິກິນເຂົ້າເພນນີ້ແຫຼະ. ຈົວສີມັນກໍຍໍພາເຂົ້າມາແຫຼະ ຍໍພາເຂົ້າມາ. ພວກຍາຄູບໍ່ເຫັນຕິບເຂົ້າ. ໃສຕິບເຂົ້າຈົວສີ? ພຸ້ນ ມັນຊີ້ຂຶ້ນປາຍຍາງ. ມຶງວ່າຜີບ້າຫຍັງຂຶ້ນໄປຫ້ອຍໄວ້ສູງຊ່າງໃດກັນເນາະ. ບໍ່ຍາກດອກ ຂ້ານ້ອຍຊິຂຶ້ນເອົາໃຫ້ ມັນວ່າ. ມັນກໍສັກກະດອງຂຶ້ນໄປຄາວດຽວ ປົດລົງມາ. ພວກອ້າຍຈົວກໍດີ ຍາຄູກໍດີ ໂອ້ຍ ຕາຄ້າງແລ້ວວ່າ ຈົວສີນີ້ມັນພິລຶກແທ້ເວີຍ. ມັນພາໄດ້ວິຊາອາຄົມແນວໃດກະດຽວກະດອງ ເຕັ້ນເທິງປາຍຍາງ. ພາກັນກິນເຂົ້າແລ້ວ ມັນຄົນໄດ້ຂອງດີ ມັນກໍຢາກອວດນີ້ແຫຼະເວີຍ. ກິນເຂົ້າແລ້ວມັນກໍແຜງລິດໃຫ້ໝູ່ເຫັນແຫຼະ ຖີບກົກໄມ້ກົກນັ້ນ ຖີບກົກໄມ້ກົກນີ້ ລົ້ມລະເນລະນາດໄປໝົດໝົດ. ໂອ້ ຊາລືກັນໄປແລ້ວ ຈົວສີມີວິຊາອາຄົມແກ້ວກ້າແທ້ດາຍ ດັງໄປຮອດຫູເຈົ້າພະຍາເມືອງສີໂຄດ ເມືອງສີໂຄດຕະບູນ. ເຈົ້າພະຍາໄດ້ຍິນຂ່າວວ່າຈົວສີເກັ່ງນັ້ນ ກໍຢາກໄດ້ ຢາກໄດ້ໄປເປັນທະຫານ ມາຂໍນຳຍາຄູ ຍາຄູກໍໃຫ້ມັນ ຖາມສະບາຍດີພີ່ນ້ອງເນາະ ພີ່ນ້ອງເນາະ ຂໍຖາມສະບາຍດີນຳພີ່ນ້ອງໝົດທຸກຜູ້ທຸກຄົນເດີ ທ່ານຜູ້ຊົມຜູ້ຟັງຜູ້ທີ່ເຂົ້າມາຮ່ວມລາຍການໃນຄ່ຳຄືນມື້ນີ້. ຂ້າພະເຈົ້າເບັນ ເປັນເຈົ້າຂອງລາຍການສາຍເລືອດດຽວກັນພີ່ນ້ອງ ພວກເຮົາ ພວກທ່ານນີ້ລະ ໝົດທຸກຄົນ ຄົນລາວເຮົາທົ່ວໂລກ ແມ່ນສາຍເລືອດດຽວກັນກັບຂ້າພະເຈົ້າ. ດັ່ງນັ້ນລາຍການນີ້ຂ້າພະເຈົ້າຄິດວ່າສຳຄັນ ແລະ ຮັກແພງຄົນລາວ ເພາະຄົນລາວເຮົາແມ່ນສາຍເລືອດດຽວກັນເດ້ພີ່ນ້ອງເດ້. ຢ່າລືມຢ່າພາດເດີພີ່ນ້ອງເດີ. ຈັ່ງໃດຈັ່ງໃດກໍຄົນລາວ ໃຫ້ຮັກໃຫ້ແພງກັນ. ມື້ນີ້ຫັ້ນໄດ້ເຫັນ ຂ້າພະເຈົ້າໄດ້ເຫັນຄລິບ ຍາພໍ່ໂງນບໍ ຫຼືວ່າຄູບາໂງນນີ້ ຍາທ່ານເນາະ ຍາທ່ານໂງນ ເພິ່ນໄດ້ເຮັດຄລິບໄວ້ ກ່ອນເພິ່ນຊິອອກຈາກໂລກໄປ. ຂ້າພະເຈົ້າຄິດວ່າຄລິບໂຕນີ້ ມັນຈະບອກສອນພວກເຮົາ ຄົນລາວເຮົານີ້ລະ ຜູ້ທີ່ຍັງມີຊີວິດຢູ່ໃນໂລກນີ້. ກ່ອນພວກເຮົາຈະເຊື່ອອັນໃດອັນໜຶ່ງ ຜູ້ໃດຜູ້ໜຶ່ງ ພວກເຮົາຄວນເຊື່ອໝັ້ນໃນຕົນເອງເດ້ພີ່ນ້ອງ. ຕັດສິນໃຈດ້ວຍຕົນເອງ. ຢ່າເຊື່ອສິ່ງທີ່ເປັນໄປບໍ່ໄດ້. ໃຫ້ເຊື່ອສິ່ງທີ່ພວກເຮົາສຳຜັດໄດ້. ຖ້າແມ່ນອາຫານ ໃຫ້ເຮົານີ້ຊີມສາກ່ອນ. ກ່ອນຊິວ່າແຊບ ກ່ອນຊິວ່າຈາງ ກ່ອນຊິວ່າເຄັມ. ຈັກໜ້ອຍເຮົາໄປຟັງຄວາມຄົນອື່ນ ໂອ້ຍ ອັນນັ້ນບໍ່ແຊບ ໂອ້ຍ ອັນນີ້ບໍ່ແຊບ ໂອ້ຍ ອັນນັ້ນບໍ່ເຄັມ. ເຮົາຟັງຫູໄວ້ຫູ ແຕ່ເປັນອາຫານເຮົາຕ້ອງໄດ້ຊີມກ່ອນ. ຫຼັງຈາກພວກເຮົາຮູ້ລຽບຮ້ອຍແລ້ວ ເຮົາຈັ່ງຮູ້ວ່າແຊບ ຫຼືບໍ່ແຊບ. ນິທານໂຕນີ້ທີ່ຈິງຫັ້ນ ຂ້າພະເຈົ້າມັກຫຼາຍ ເພາະມັນສອນໃຫ້ພວກເຮົາຄົນລາວນີ້ລະສ່ວນຫຼາຍ ໂດຍສະເພາະພີ່ນ້ອງ ຂ້າພະເຈົ້າເວົ້າຄົນລາວໂດຍສະເພາະ ເພາະເຮົາແມ່ນພີ່ນ້ອງກັນ ຄອບຄົວດຽວກັນ. ເຮົາມັກເຊື່ອງົມງາຍໂພດ ຄົນລາວເຮົານີ້ ວ່າແຕ່ຜູ້ໃດຜູ້ໜຶ່ງບອກ ວ່າຕັ້ງແຕ່ເຈົ້າແຕ່ນາຍເວົ້າ ວ່າຕັ້ງແຕ່ຜູ້ມີອາຍຸສູງເວົ້າ ວ່າຕັ້ງແຕ່ຜູ້ຖືອຳນາດ ຜູ້ຮັ່ງຜູ້ມີເວົ້າ ແລ້ວເຮົາເຊື່ອ ຈັກແມ່ນຫຍັງເຮົາກໍເຊື່ອ. ດັ່ງນັ້ນ ຂ້າພະເຈົ້າຄິດວ່ານິທານໂຕນີ້ ມັນຈະສອນໃຫ້ພວກເຮົາກັບຄືນໄປຖອຍຫຼັງເບື້ອງໜຶ່ງ ຖອຍໂຍບໜຶ່ງ ແລ້ວເຮົາມາຄິດວ່າ ນິທານໂຕນີ້ນີ້ມັນຊິສອນເຮົາໃດ. ນິທານໂຕນີ້ເລື່ອງທ້າວສີໂຄດຕະບອງ. ຈະເວົ້າລືມຄືນໃຫ້ພີ່ນ້ອງຟັງອີກ ນິທານໂຕນີ້. ມັນມີສອງຄາແຣັກເຕີພີ່ນ້ອງ. ຜູ້ໜຶ່ງລະແມ່ນຈົວສີ ອັນທ້າວສີໂຄດຕະບອງນີ້ ທຳອິດລາວມີຊື່ຕັ້ງແຕ່ສີ ລາວເປັນໄອ້ຈົວ. ຄາແຣັກເຕີໂຕທີສອງ ຢູ່ໃນນິທານເລື່ອງນີ້ ລະແມ່ນເຈົ້າເມືອງນະຄອນວຽງຈັນ. ມີມື້ໜຶ່ງ ຜູ້ຂຽນນີ້ຂຽນວ່າ ມີຊ້າງເປັນລ້ານໂຕ ເຂົ້າມາຕີນະຄອນຫຼວງວຽງຈັນ. ລະຫວ່າງຄົນ ແລະ ຊ້າງ ກໍເລີຍຕໍ່ສູ້ກັນ ຫຼາຍມື້ຫຼາຍທິດມາ ກັບບ້ານເມືອງກໍປາກົດວ່າເພພັງໄປໝົດ, ຄົນກໍຕາຍຫຼາຍ, ເຮືອນປະຊາຊົນກໍໝົດ ວ່າຊັ້ນຊະ. ເມືອງວຽງຈັນນີ້ບໍ່ສູ້ຊ້າງ ວ່າຊັ້ນຊະ. ເຈົ້າເມືອງນີ້ກໍເລີຍໄດ້ປະກາດວ່າ ຖ້າຜູ້ໃດສາມາດປາບຊ້າງກຸ່ມນີ້ໄດ້, ຂ້າພະເຈົ້າຈະຍົກລູກສາວໃຫ້ ແລະ ເອົາເມືອງເຄິ່ງໜຶ່ງໃຫ້ຄຸ້ມຄອງ. ອັນນີ້ແມ່ນຝ່າຍວຽງຈັນເດີ. ບັດນີ້ເຮົາມາເວົ້າຝ່າຍທ້າວຈົວສີນີ້. ຈົວສີນີ້ລະແມ່ນບວດຢູ່ວັດໃດວັດໜຶ່ງ. ມື້ໜຶ່ງຄູບາໃຫຍ່ໃນວັດນັ້ນ ເພິ່ນພາກັນໄປກ່ຽວຫຍ້າ ເພື່ອມາມຸງອາຮາມບໍ ມຸງບ່ອນຄູບາຢູ່ຫັ້ນນະ ມຸງນຳວັດຫັ້ນລະ. ມຸງອາຮາມເນາະ ມຸງກຸຕິ ຢູ່ໃນວັດຫັ້ນລະ. ເພາະສະໄໝເກົ່າເພິ່ນມຸງດ້ວຍຫຍ້າ. ພາກັນເຂົ້າປ່າໝົດວັດຫັ້ນລະ ຈັກຄູບາອາຈານ ຈົວສີພ້ອມ. ແຕ່ລະມື້ເພິ່ນກໍປ່ຽນຜຽນກັນ ມື້ນັ້ນມື້ນີ້ກໍຈົວນີ້ ຢູ່ເຮືອນກໍໜຶ້ງເຂົ້າໜຶ້ງນ້ຳ ເຮັດອາຫານເຊົ້າອາຫານເພນ. ມື້ໃດມື້ໜຶ່ງ ເລີຍຖືກຜຽນຈົວສີນີ້. ຈົວສີກໍຢູ່ເຝົ້າເຮືອນ ຢູ່ປ່າລະ ແລ້ວກໍຄູບາອາຈານຄົນອື່ນເພິ່ນກໍໄປກ່ຽວຫຍ້າ. ຈົວສີນີ້ກໍເລີຍມາໜຶ້ງເຂົ້າ ໜຶ້ງເຂົ້າຖ້າຄູບາ ຊິເຮັດຢູ່ເຮັດກິນໃຫ້ຄູບາກັບຈົວຜູ້ເພິ່ນໄປກ່ຽວຫຍ້ານີ້. ເຂົ້າສຸກບັດນີ້ ເຂົ້າສຸກແລ້ວກໍເລີຍ ໂອ້ ໄມ້ກະດ້າມນີ້ໄປຊອກໃສນໍມາເນາະ ຈົວສີນີ້ໄປຊອກໄມ້ກະດ້າມ ກໍເລີຍເຫັນໄມ້ກະດ້າມ ເຫັນໄມ້ທ່ອນໜຶ່ງ ເປັນສີດຳ ເອົາມາຄົນເຂົ້າ ຄົນໄປຄົນມາ ເອົາເຂົ້າໃສ່ຕິບ ບາດນີ້ເຂົ້າເປັນສີດຳ. ໂອ້ ບາດນີ້ອົກໃຈຕົກໃຈ ຢ້ານຄູບາຮ້າຍ ເລີຍກະໂທກັນ ເອົ້າ ເຮົາມາໃໝ່ ແລະຊິໜຶ້ງໃໝ່ ເຂົ້າສີດຳນີ້ເຮົາຕ້ອງໄດ້ກິນ. ຈົວສີລະກິນເຂົ້າດຳນັ້ນ ກິນເຂົ້າດຳໄປປຶບ ປາກົດວ່າມີກຳລັງມັງຊາ ຕິ່ນຂຶ້ນກັບພຽງຕົ້ນຢາງນີ້ 20-30 ແມັດກໍຕິ່ນຂ້າມໄດ້. ໂອ້ ຕົ້ນໄມ້ໃຫຍ່ໆ ແລ້ວກໍຟັນໄດ້ ເຮັດໄດ້ ຊຸກໄດ້ ມີກຳລັງພາຍໃນ ວ່າຊັ້ນຊະ. ນັກຕໍ່ສູ້ຢ່າງໃຫຍ່ເລີຍ ຈົວສີນີ້. ໂອ້ ພູມໃຈໃນຕົນເອງ ທີ່ຕົນເອງມີອຳນາດ ບໍ່ແມ່ນອຳນາດ ມີກຳລັງ. ຄູບາມາເຫັນ ກັບຄືນມາຢູ່ເຮືອນ ມາບົນເຮືອນ ກໍເລີຍຖາມ ຢູ່ໃສເຂົ້າຈົວສີ ວ່າຊັ້ນ. ຈົວສີນີ້ບໍ່ຫຼາຍເລື່ອງ ສະແດງໃຫ້ໝູ່ເຫັນວ່າຕົນເອງນີ້ມີອຳນາດ ມີກຳລັງ. ພຸ້ນ ຕິ່ນຂຶ້ນໄປເອົາຕິບເຂົ້າຫ້ອຍຢູ່ພຸ້ນ ປາຍຢາງພຸ້ນ ລົງມາ. ໂອ້ ຈົວສີ ເຮັດຈັ່ງໃດເຈົ້າຄືວ່າເກັ່ງແທ້ບັດນີ້ນະ ວ່າຊັ້ນ. ໂອ້ ຂ້ອຍເປັນນັ້ນເປັນນີ້ ຂ້ອຍກິນນັ້ນກິນນີ້. ແລ້ວຈົວສີນີ້ ໄມ້ກະດ້າມຫັ້ນລາວບໍ່ໄດ້ເອົາຖິ້ມ ລາວມາເອົາພ້າມາສາກຕາກ ຕັດອອກ ໃຫ້ມັນເປັນໄມ້ທ່ອນ ເພື່ອເອົາໄວ້ຕີຄົນ ຕີສັດຕູ. ໄມ້ຄ້ອນນີ້ຕີຕົ້ນໄມ້ ຕົ້ນໄມ້ກໍຕາຍ, ຕີງົວ ງົວກໍຕາຍ, ຕີໃດກໍຕາຍ. ໄມ້ສັກສິດວ່າຊັ້ນຊະ. ອັນນີ້ແມ່ນຝ່າຍຈົວສີ. ຫຼັງຈາກຈົວສີນີ້ໄດ້ຍິນຄຳກ່າວເຕືອນມາຈາກເຈົ້າເມືອງວຽງຈັນນັ້ນ ວ່າໃຫ້ມາຕໍ່ສູ້ກັບໂຕຊ້າງນີ້ ກຸ່ມຊ້າງນີ້ ຈົວຊີກໍເລີຍຖາມຄູບາ ຊິໃຫ້ຂ້ານ້ອຍໄປບໍ່? ໄປສູ້ກັບໂຕຊ້າງທີ່ມາລົບກວນຊາວເມືອງວຽງຈັນນີ້ ວ່າຊັ້ນ. ຄູບາກໍ ໄປນະແມ່ ເຈົ້າກໍໄປ ໄປຊ່ອຍເພິ່ນ. ຄັນໄປນີ້ ຂ້ານ້ອຍຊິໄດ້ລູກສາວເພິ່ນ ໄດ້ເປັນລູກເຂີຍເພິ່ນ ແລ້ວກໍຊິໄດ້ເມືອງເຄິ່ງໜຶ່ງ. ເອົາໄປ. ຈົວຊີກໍໄປ. ພະຍາກໍດີໃຈ ເຫັນຈົວຊີ ແລ້ວກໍຕໍ່ສູ້ກັບຊ້າງ. ຊ້າງໂຕຕາຍກໍຕາຍ ໂຕໜີກໍແລ່ນໜີ. ເມືອງວຽງຈັນກໍເລີຍຢູ່ເຢັນເປັນສຸກຄືເກົ່າ ແລະ ຈົວຊີນີ້ກໍເລີຍໄດ້ລູກສາວ ເປັນລູກເຂີຍຂອງພະຍານີ້ ແລະ ໄດ້ຄອງເມືອງເຄິ່ງໜຶ່ງ. ໄດ້ຕໍ່ມາຫຼາຍຟ້າຫຼາຍປີ, ເສນາອາມາດຂອງພະຍານີ້ ມີນິໄສຂີ້ສຽດຂີ້ເຫຼືອ. ທ້າວສີນີ້ ທີ່ຈິງຫຼັງຈາກລາວຊະນະຊ້າງແລ້ວ ພະຍານີ້ຕັ້ງຊື່ໃຫ້ວ່າ ທ້າວສີໂຄດຕະບອງ. ທີ່ຈິງລາວຊື່ສີຊື່. ເສນາອາມາດຂອງພະຍານີ້ ຂີ້ສຽດຂີ້ເຫຼືອ ທ້າວສີໂຄດຕະບອງນີ້ ກໍຢາກຫວັງຂ້າມັນ. ໂອ້ ພະຍາເອີຍ, ລູກເຂີຍພະຍານີ້ ຢູ່ໄປນີ້ ບາງເທື່ອມັນຈະເປັນອາຄາດບາດໝາງເຮົາໄດ໋, ມັນຂ້າມັນບໍ່ຕາຍເລີຍນະ. ຫ້ວຍ ເຈົ້າແສງເຮັດຈັ່ງໃດຊັ້ນ? ຂ້າມັນບໍ່ຕາຍ ມັນເກັ່ງເດ້. ຂ້າມັນຊິຂ້າມັນບໍ່ໄດ້, ບໍ່ຮູ້ຈັກຊິວິທີ. ພະຍາເວົ້າແນວນີ້. ເສນາອາມາດຜູ້ທີ່ນິໄສເສຍນີ້ກໍເລີຍເວົ້າວ່າ ມັນຊິຍາກຫຍັງພະຍາ? ຍົວະລູກສາວເຈົ້ານັ້ນ, ຍົວະເມຍມັນຫັ້ນ, ຖາມມັນ. ຜົວເມຍເຂົາ ເຂົາບໍ່ຖິ້ມກັນດອກ. ຄວາມເລິກຄວາມຕື້ນເຂົາເວົ້າສູ່ກັນຟັງ. ໂອ້ ແມ່ນເດ້ເນາະ, ຄວາມຄິດດີໝໍນີ້, ພະຍາເພິ່ນຄິດ. ເອົ້າ ຄັນວ່າຊັ້ນກໍໄປເຊີນທ້າວສີໂຄດຕະບອງນີ້ເຂົ້າມາຢາມ, ແລ້ວເຮົາຈະເຮັດ ເພິ່ນເອີ້ນຮາວ ຄືລູກສອນນີ້ນະພີ່ນ້ອງ, ຄືນານີ້ນະ. ຮາວຫັ້ນເຮັດຢູ່ບ່ອນວິດ, ແຕ່ກີ້ວິດຊຶມ ຕັ້ງແຕ່ສະໄໝເກົ່າ. ຖ້າສີໂຄດນີ້ມາເຊົາ ແລ້ວໄປເຂົ້າຫ້ອງນ້ຳຖ່າຍ ລະກ່ອນຖ່າຍນັ້ນ ໄປຖືກຮາວນັ້ນ ລະຮາວນັ້ນຍິງລູກສອນຂຶ້ນມາ. ລືມເວົ້າພີ່ນ້ອງ, ເມຍກໍເລີຍຍົວະຖາມທ້າວສີໂຄດຕະບອງນີ້ວ່າ ໂອ້ ເຮັດຈັ່ງໃດເນາະ ອ້າຍຊິຕາຍ ວ່າຊັ້ນ, ລູກຜົວເອີຍ, ຜູ້ໃດກໍບໍ່ຂ້າເຈົ້າບໍ່ໄດ້, ເຈົ້າກໍເກັ່ງແທ້. ໄອ້ຜົວສີໂຄດຕະບອງນີ້ກໍເຊື່ອເມຍ, ຄົນດີເດ້ຊັ້ນນະ, ເພິ່ນກໍເຊື່ອເມຍ. ໂອ້ ຂ້າບໍ່ໄດ້ແລ້ວ ຄັນບໍ່ເຂົ້າຮູເກົ່າຫັ້ນ ວ່າຊັ້ນ. ໄອ້ເມຍນີ້ກໍຮູ້ເລີຍເດ້ ວ່າເຂົ້າຮູຫັ້ນ, ຮູບ່ອນຖ່າຍຫັ້ນນະ, ແລ້ວຈຶ່ງຕາຍ. ໄອ້ເມຍກໍບໍ່ຄິດວ່າໄອ້ພໍ່ຕົນເອງຈະຄິດຂ້າລູກເຂີຍ, ກໍເລີຍໄປບອກພໍ່ ເພາະວ່າພໍ່ຢາກຮູ້. ພະຍາກໍເລີຍເຮັດຮາວໃສ່ທ້າວສີໂຄດຕະບອງນີ້ ໄປຖ່າຍ, ຮາວກໍລັ່ນຂຶ້ນໄປສຽບ. ກ່ອນສີໂຄດຕະບອງຊິຕາຍ, ລາວກໍຄິດສະເດືອກວ່າ ໂອ້ ພໍ່ເຖົ້ານີ້ລຶບຊາດປະໝາດຄຸນກູ, ຫຼັງຈາກໃຊ້ສວຍກູໄດ້ດີແລ້ວ ຂ້າກູ. ດັ່ງນັ້ນກູຈະປ່ອຍຈະແຊງເມືອງວຽງຈັນນີ້ ໃຫ້ມຶງທຸກມຶງຍາກ, ບໍ່ໃຫ້ມີມື້ຮັ່ງ, ບໍ່ໃຫ້ມີມື້ມີ, ບໍ່ໃຫ້ມີມື້ຈະເລີນນຳໝູ່. ຖ້າຈະເລີນກໍໃຫ້ຈະເລີນສ່ຳກັບຊ້າງພັບຫູ, ຊົ່ວງູແມບລີ້ນ, ສະແດງວ່າຫູມື້ດຽວລະເຊົາ. ລາວກໍໄດ້ປ່ອຍດ່າແນວໂຕນີ້ ຈຶ່ງຕາຍ. ລະບັດນີ້ ຄົນເຮົາ ປະຊາຊົນລາວເຮົາ ປັດຈຸບັນນີ້ລະ ຢູ່ໃນປະເທດລາວ ຫຼືວ່າຢູ່ນອກປະເທດ ເຊື່ອໄວ້ນິທານໂຕນີ້ ມັນແມ່ນຄວາມຈິງ. ປະເທດລາວບໍ່ຈະເລີນປັດຈຸບັນ ມັນບໍ່ແມ່ນຜູ້ໃດດອກ ແມ່ນທ້າວສີ່ໂຄດນີ້ປ່ອຍມາ ດ່າມາ ຈົ່ມມາ. ດັ່ງນັ້ນ ລາວນີ້ຊິບໍ່ຈະເລີນຈັກເທື່ອ ເພາະທ້າວສີ່ໂຄດນີ້ເປັນຜູ້ປ່ອຍ ຜູ້ຈົ່ມ ຜູ້ດ່າໄວ້. ອັນນີ້ແມ່ນນິໄສຄົນບາງຈຳພວກ ຍັງເຊື່ອໝັ້ນກັນຢູ່. ແຕ່ທີ່ຈິງ ນິທານນີ້ມັນບໍ່ແມ່ນເລື່ອງຈິງ ຜູ້ຂຽນນິທານເລື່ອງນີ້ ເພິ່ນເປັນຄົນສະຫຼາດອາດຮູ້ ເພິ່ນບໍ່ຢາກໃຫ້ຄົນລາວເຮົານີ້ເປັນຄົນເນລະຄຸນກັນ. ຍາມໄດ້ຢູ່ນຳ ຍາມໄດ້ກິນນຳລະວ່າດີວ່າຍ້ອງ ເພິ່ນບໍ່ຢາກໃຫ້ເຮັດ. ເພິ່ນກໍເລີຍໃຊ້ສະຕິປັນຍາມາຂຽນເລື່ອງທ້າວສີໂຄດນີ້ນະ. ຕົວຢ່າງ ຖ້າວ່າເຫັນເຈົ້າເມືອງລຶບຊາດປະໝາດຄຸນປະຊາຊົນ ແລະ ປະຊາຊົນນີ້ ຫຼືວ່າທ່ານຜູ້ຂຽນນີ້ ບໍ່ກ້າຕິກ້າຊົມເຈົ້າເມືອງເຈົ້າແຂວງ ຫຼືວ່າປະທານປະເທດ ເພາະຢ້ານເພິ່ນຈັບ ຢ້ານເພິ່ນຂ້າ ກໍເລີຍໄດ້ຂຽນນິທານເລື່ອງທ້າວນີ້ໄວ້ ເພື່ອໃຫ້ຄົນເຮົາມີຄວາມຄິດຄວາມປັນຍາ ຫຼືວ່າບອກສອນຜູ້ນຳ ເປັນທ່ານນັ້ນທ່ານນີ້ ຢ່າສູ່ເປັນຄົນເນລະຄຸນຊາດ ຢ່າສູ່ເປັນຄົນບໍ່ເຫັນຄຸນງາມຄວາມດີຕໍ່ປະຊາຊົນ ຫຼືວ່າຖ້າເປັນລູກເປັນເຕົ້າ ຢ່າລືມບຸນຄຸນຂອງພໍ່ແມ່. ຖ້າເປັນໝູ່ເປັນຝູງ ຢ່າລືມບຸນຄຸນຂອງໝູ່ຂອງຝູງ ຍາມຕົນເອງທຸກ ຍາມຕົນເອງຍາກ. ອັນນີ້ແມ່ນຈຸດໝາຍປາຍທາງ ຜູ້ຂຽນ ຜູ້ສ້າງ ຜູ້ປະດິດເລື່ອງທ້າວສີໂຄດຕະບອງ ພີ່ນ້ອງ. ຂ້າພະເຈົ້າຈະໃຫ້ຕົວຢ່າງເດີ ນິທານເລື່ອງນີ້ເພິ່ນສອນບໍ່ໃຫ້ຄົນເປັນຄົນເນລະຄຸນດີເນາະພີ່ນ້ອງ ເປັນຄົນເນລະຄຸນຄົນເນາະພີ່ນ້ອງເນາະ. ຕົວຢ່າງເວົ້າກັບພວກເຮົານີ້ ພວກເຮົາລາວນອກນີ້ ຜູ້ເຕັ້ນຕົນໂຍນໜີອອກຈາກປະເທດມາຕັ້ງແຕ່ 1973 ມາເຖິງ 2025 ໄດ້ 51 52 ປີແລ້ວ. ໃນເວລາພວກເຮົານີ້ເຕັ້ນຕົນໂຍນໜີອອກຈາກປະເທດລາວ ລັກຂ້າມຂອງ ລີ້ ຢ້ານກອງຫຼອນ ຢ້ານທະຫານສຸພານຸວົງ ຢ້ານທະຫານຫວຽດນາມເໜືອ ຍາມຢູ່ເລາະຂອງ ມືນີ້ນົບຈົນເປັນຫອນ ແຕ່ລະຄົນ ຂ້າພະເຈົ້າກໍນົບ ເພາະຢ້ານ. ແຕ່ລະຄົນກໍໄດ້ມາຢູ່ສູນປະເທດໄທ, ບາງຄົນກໍສູນນາໂພ, ບາງຄົນກໍສູນໜອງຄາຍ. ຂ້າພະເຈົ້າກໍຢູ່ສູນໜອງຄາຍ. ເວລາພວກເຮົາເປັນອົບພະຍົບຢູ່ປະເທດໄທ, ພວກເຮົາມີຄວາມທຸກຄວາມຍາກ. ຕູບນ້ອຍໆ ຢູ່ໄດ້ເກົ້າຄົນ 10 ຄົນ, ຄອບຄົວຫຼາຍກໍໄດ້ຢູ່ຫຼາຍ, ຄອບຄົວນ້ອຍກໍຢູ່ນ້ອຍ, ເພາະອັນນັ້ນແມ່ນສູນ ບ່ອນທຸກບ່ອນຍາກ. ຊາວຕ່າງຊາດຜູ້ເປັນຄົນດີ ອົດສະຕາລີ, ການາດາ, ນິວຊີແລນ, ເຢຍລະມັນ, ຝຣັ່ງ ຫຼາຍໆປະເທດ ອາເມລິກາພ້ອມ, ຍີ່ປຸ່ນ, ນິວຊີແລນ ຂານອາສາ ເອົາພວກອົບພະຍົບພວກເຮົານີ້ມາຊ່ອຍມາເຫຼືອ. ເພາະພວກເຮົາໃນສະໄໝນັ້ນ ພວກເຮົາບໍ່ມີແຜ່ນດິນຢູ່. ເຈົ້າອອກຈາກປະເທດລາວ ຂ້າມນ້ຳຂອງແລ້ວ ເຈົ້າຜິດກົດໝາຍແລ້ວ, ເພາະເຈົ້ານັ້ນອອກຈາກປະເທດຂອງເຈົ້າ ມາລີ້ຢູ່ປະເທດໄທທີ່ເພິ່ນຊ່ອຍເຫຼືອ. ແລ້ວກໍຊາວໂລກປະກາດໃຫ້ມາເອົາຈຳພວກອົບພະຍົບພວກເຮົານີ້ອອກຈາກປະເທດໄທ ຊ່ອຍເຂົາແດ່. ເຮົາມາເວົ້າມີຈຳພວກໜຶ່ງ ຫຼັງຈາກມາຢູ່ປະເທດທີສາມ ທີ່ຄຸນງາມຄວາມດີຂອງເຂົາ ໝາຍເຖິງລັດຖະບານເຂົາ. ເຮົາມາເວົ້າປະເທດອາເມລິກາຊະ. ຄຸນງາມຄວາມດີຂອງປະເທດອາເມລິກາ, ມີລັດຖະບານອາເມລິກາ, ມີປະຊາຊົນອາເມລິກາ ເອົາພວກເຮົາເຂົ້າມາອາເມລິກາ. ສະໄໝຂ້າພະເຈົ້າເຂົ້າມາ 1980 ທ່ານ President Jimmy Carter ເພິ່ນເອົາເຂົ້າມາ. ຫຼັງຈາກພວກເຮົາມາຢູ່ 20 30 40 50 ປີ, ພວກເຮົາເໜັງຕີງໄດ້, ພວກເຮົາມີສິດເຕັມປ່ຽມ, ພວກເຮົາເປັນຄົນອາເມລິກາ, ສັນຊາດອາເມລິກາ, ມີງານດີ, ມີການດີ, ຜູ້ບາງຄົນກໍມີລູກຮຽນຈົບການຮຽນສູງ, ດັອກເຕີ lawyer ມີໝົດຄົນລາວເຮົາ. ຍ້ອນຫຍັງ? ຍ້ອນລັດຖະບານ ແລະ ຄົນອາເມລິກາເອົາພວກເຮົາມາ. ເວລາເຮົາທຸກ, ເວລາເຮົາຍາກ, ເວລາພວກເຮົາບໍ່ມີປະເທດ, ພວກເຮົາເຂົ້າມາອາເມລິກາ, ພວກເຮົາບອກເຂົາວ່າ ພວກຂ້ອຍນີ້ໜີການເມືອງ, ຢູ່ປະເທດລາວບໍ່ໄດ້, ລັດຖະບານຄອມມິວນິດລາວຊິຂ້າ. ດັ່ງນັ້ນ ພວກເຮົາໝົດທຸກຄົນຄົນລາວ ກໍເລີຍອອກຈາກປະເທດ, ເພາະບໍ່ທັນຢາກຕາຍເທື່ອ. ມາຢູ່ອາເມລິກາກໍສັນຍາກັບເຂົາວ່າ ຂ້ອຍຈະຮັກອາເມລິກາ, ຂ້ອຍຈະເຊື່ອໝັ້ນໃນປະເທດອາເມລິກາ ເຊິ່ງເປັນປະເທດຂອງຂ້ອຍ, ຕອນເພິ່ນເຊັນ citizen. ແຕ່ໜ້າເສຍດາຍ ຄົນລາວເຮົາ ມີບາງກຸ່ມລຶບຊາດປະໝາດຄຸນ, ເປັນຄົນເນວະຄຸນຊາດຈຳພວກນີ້. ບາງຄົນເອີ້ນເຂົາວ່າລາວລິງ. ທີ່ຈິງບໍ່ສົມເອີ້ນວ່າລາວລິງດອກ, ບໍ່ຄວນເອີ້ນເພິ່ນ. ເພາະໂຕລິງມັນສະຫຼາດ. ເອົາຄົນຈຳພວກນີ້ໄປແທກໃສ່ລິງຫັ້ນນະ, ໂຕລິງມັນເສຍປຽບ. ລິງບໍ່ແມ່ນໂງ່ເດ້, ລິງສະຫຼາດເດ້, ລິງເດ້. ເຂົາມີເປັນກຸ່ມ, ແຕ່ລະກຸ່ມມີຫົວໜ້າ, ເຂົາມີການຈັດຕັ້ງ, ໂຕລິງເດ້. ເບິ່ງໂລດ, ຜູ້ໃດບໍ່ຮູ້ ເບິ່ງໜັງສັດຫັ້ນ. ເຂົາສະຫຼາດເດ້, ເຂົາເຂົ້າໃຈກັນ. ຄົນສະຫຼາດ ລິງນະ. ລະພວກເຮົາໄປເອີ້ນຄົນລຶບຊາດປະໝາດຄຸນ, ຄົນເນລະຄຸນປະເທດອາເມລິການີ້ນະ, ໄປທຽບໃສ່ລິງນະ, ມັນບໍ່ສົມ. ເພາະໂຕລິງສະຫຼາດກວ່າຈຳພວກນີ້. ຈຳພວກນີ້ຫັ້ນບໍ່ຮູ້ຈັກທີ່ໄປທີ່ມາຂອງຕົນເອງ, ບໍ່ຮູ້ຈັກໃຜດີ, ບໍ່ຮູ້ຈັກໃຜຊົ່ວ. ເຂົາປ້ອນເຂົ້າປ້ອນນ້ຳ ເບິ່ງແຍງເຈົ້າ, ເຈົ້າເຂົ້າມາປະເທດເຂົາ, ໝາຍເຖິງອາເມລິກາຫັ້ນນະ, ເຈົ້າໃສ່ເກີບແຕະມາ, ເງິນເຊັນໜຶ່ງເຈົ້າບໍ່ໄດ້ມີ, ໂສ້ງໂຕໜຶ່ງເຈົ້າກໍບໍ່ມີ. ເຂົາມາພາກັນຊ່ອຍເຫຼືອ, ຈັກວ່າຄົນຢູ່ໂບດ, ຈັກວ່າຄົນທາງການອາເມລິກາ ໄດ້ food stamp ໃຫ້ເຈົ້າ, ເອົາເງິນໃຫ້ເຈົ້າ, ເຊົ່າເຮືອນໃຫ້ເຈົ້າ, ເສຍຄ່າໄຟໃຫ້ເຈົ້າ, ເສຍຄ່າແກັສໃຫ້ເຈົ້າ, ເສຍຄ່າອາຫານໃຫ້ເຈົ້າ, ເຄື່ອງນຸ່ງຫົ່ມ, ເຂົາ take care ໝົດທຸກແນວ. ແຕ່ຈຳພວກນີ້ລະເປັນງູເຫົ່າ. ພີ່ນ້ອງຈື່ບໍ່ ນິທານງູເຫົ່າກັບພໍ່ນານະ? ຈຳພວກນີ້ແມ່ນງູເຫົ່າ, ພໍ່ນາລະແມ່ນຄົນຜູ້ໃດຜູ້ໜຶ່ງຄົນດີ, ປຽບເໝືອນອາເມລິກາ. ມື້ໃດມື້ໜຶ່ງງູເຫົ່າຫັ້ນໄຫຼນ້ຳມາ, ຝົນຕົກໄຫຼມາ, ນ້ຳຕາກໍຍ້ອຍຊິໆ, ຂອງກິນກໍບໍ່ມີ, ທ້ອງກໍແຫ້ງ, ເມື່ອຍກໍເມື່ອຍ, ໜາວກໍໜາວ, ໄຂ້ກໍໄຂ້, ໂຊກໍໂຊ. ພໍ່ນາເອົາມາລ້ຽງອີດູຕົນ, ເອົາມາຟິງໄຟ, ເອົາອາຫານໃຫ້ກິນ, ເອົາເຄື່ອງຫຸ້ມໃຫ້. ໄອ້ງູເຫົ່ານີ້ບໍ່ຫຼາຍເລື່ອງ, ມີແຮງມາລະ, ຖືກແສງແດດແສງໄຟ, ໄດ້ກິນອາຫານແລ້ວ ບາດນີ້ຕຶງຕັງຂຶ້ນມາລະ, ຕອດລະ, ຕອດພໍ່ນາ. ຈຳພວກນີ້ກໍຄືກັນ, ຈຳພວກເຂົ້າມາອາເມລິກາລະ, ແທນທີ່ຈະຍຶດຖືປະເທດຂອງຕົນເອງແມ່ນປະເທດອາເມລິກາ, ເຈົ້າຕ້ອງຮັກ, ເ ຈົ້າຕ້ອງຫວນແຫງ, ເຈົ້າຕ້ອງຕາຍເພື່ອປະເທດນີ້, ປະເທດອາເມລິການີ້ນະ, ເພາະອາເມລິກາແມ່ນປະເທດຂອງເຈົ້າ, ປະເທດຂອງເມຍເຈົ້າ, ປະເທດຂອງລູກເຈົ້າ, ປະເທດຂອງຫຼານເຈົ້າ. ແຕ່ຈຳພວກທີ່ກັບໄປປະເທດລາວ ໄປສະໜັບສະໜູນລັດຖະບານລາວ, ລັດຖະບານຄອມມິວນິດ ທີ່ເຂົາເຄີຍໄລ່ຂ້າໄລ່ຟັນມາ, ທີ່ເຂົາເຄີຍຂ້າພໍ່ເຈົ້າ, ຂ້າແມ່ເຈົ້າ, ຂ້າພໍ່ຕູ້ເຈົ້າ ຢູ່ສູນສຳມະນາ, ແຕ່ເຈົ້າກົ້ມຫົວໄປຫາເຂົາ ເພາະເຈົ້າເນລະຄຸນຕໍ່ລະບອບປະຊາທິປະໄຕ. ຍາມເຈົ້າທຸກເຈົ້າຍາກ, ຍາມເຈົ້າມີບ່ອນຢູ່ບ່ອນກິນ, ເຂົາເອົາເຈົ້າມາລ້ຽງ. ເວລາເຈົ້າໃຫຍ່ມາແລ້ວ, ເຈົ້າໄປສະໜັບສະໜູນໂຈນ, ເຈົ້າໄປສະໜັບສະໜູນພັກທີ່ຢາກຂ້າຢາກຟັນຄົນອາເມລິກາ, ໝາຍເຖິງພວກເຮົານີ້ລະ. ດັ່ງນັ້ນ ນິທານເລື່ອງນີ້ຫັ້ນນະ ມັນຖືກກັບຊີວິດການເປັນຢູ່ຂອງຈຳພວກເຮົາເອີ້ນວ່າລາວລີງນີ້ ລຶບຊາດປະໝາດຄຸນ ເນລະຄຸນ ສ່ຳກັບເຈົ້າເມືອງວຽງຈັນຂ້າທ້າວສີໂຄດຕະບອງຫັ້ນ. ອັນນີ້ກໍຄືກັນນີ້ ອັນນີ້ໂຕໜຶ່ງເດີຫັ້ນເດີ. ໂຕທີສອງ ເຮົາມາເວົ້າໃຫຍ່ໆໂລດເນາະ. ເຮົາມາເວົ້າເຖິງພັກລັດ ລັດຖະບານລາວ ຈຳພວກນີ້ກໍເນລະຄຸນຊາດຄືກັນ. ເພິ່ນໄປ ຕອນເພິ່ນຕໍ່ສູ້ ເພິ່ນວ່າຕໍ່ສູ້ 30 ປີ ກູ້ຊາດ 30 ປີມັນຈັ່ງໄດ້ ກ່ອນ 1975 ນະ. ພຸ້ນເພິ່ນໄປຂົນຂວາຍເອົາພີ່ນ້ອງຊຳເໜືອ ຊຽງຂວາງ ຜົ້ງສາລີ ແຂວງຫຼວງນ້ຳທາ ແລ້ວກະພີ່ນ້ອງຊາວພູເຂົາແຖວເລາະຊາຍແດນຈີນຫວຽດນາມ ໄປຍົວະເອົາເຂົາ. ຄັນເຮົາມາປົດປ່ອຍຊາດນີ້ ເຈົ້າກໍໄດ້ເປັນນາຍ ເຈົ້າກໍ ຂ້ອຍກໍຊິໄດ້ໃຫ້ສັ່ນໃຫ້ລືບ ພວກເຈົ້ານີ້ ເຮົາຊິເບິ່ງໝົດທຸກຄົນ ບໍ່ໃຫ້ທຸກ ບໍ່ໃຫ້ຍາກ. ດັ່ງນັ້ນ ຄົນຊາວພູຊາວເຂົາ ເຂົາບໍ່ໄດ້ຮ່ຳໄດ້ຮຽນ ຫຼືວ່າພີ່ນ້ອງ ແຕ່ກ່ອນເພິ່ນເອີ້ນວ່າເຂດປົດປ່ອຍເກົ່າ ເຊື່ອຟັງຈຳພວກນີ້ ແຕ່ບໍ່ເຊື່ອເຂົາກໍຈີ້ເຮັດ ຈຳເປັນໄດ້ເຮັດ. ເວລາເຂົາປົດປ່ອຍມາແລ້ວເປັນຈັ່ງໃດບັດນີ້? 75 ມາລະ ຂ້າພະເຈົ້າເຫັນຄົນຢູ່ແຖວອັດຕະປື ແຖວທາງໃຕ້ນີ້ລະ ບາງຄົນຫັ້ນ ບໍ່ແມ່ນເວົ້າຍໍເວົ້າຍັນພີ່ນ້ອງເດີ ແຕ່ວ່າອັນນີ້ເຫັນເຮົາມາເວົ້າຄວາມຈິງ. ບາງຄົນກໍແຂນກຸດ ບາງຄົນກໍຂາຂາດ ບາງຄົນກໍຕາບອດ ເພາະເຄີຍຕໍ່ສູ້ຄຽງບ່າຄຽງໄຫຼ່ກັບພັກລັດປັດຈຸບັນ. ຫຼັງຈາກພັກລັດນີ້ເພິ່ນວ່າປົດປ່ອຍ ຫຼືວ່າຍຶດປະເທດໄດ້ 1975 ມານະ ເຂົາຖິ້ມໝົດ ຖິ້ມຈຳພວກນີ້ ຈຳພວກເຄີຍເອົາເຂົ້າໃຫ້ເຂົາກິນ ເຄີຍລຳລຽງອາຫານ ເຄີຍຕໍ່ສູ້ກັບເຂົາ ຕໍ່ສູ້ກັບຝ່າຍຂວາ ຕໍ່ສູ້ກັບປະຊາທິປະໄຕ ຂ້າຄົນຕາຍບໍ່ແມ່ນນ້ອຍ. ຈຳພວກນີ້ກໍບາບຄືກັນ ຄັນຊິເວົ້ານະ ແຂນກຸດ ຂາຂາດ ຫູໜວກ ຕາບອດ ເຕັມ ຕາມດີມັນຢູ່ແຖວຊົນນະບົດ ລຽນຍ້ອງຍໍເສື້ອຫຼາຍແທ້ ເຕັມຖົງສົ່ງຖົງເສື້ອ ແຕ່ໄດ້ຂໍທານກິນ. ຊີວິດຂອງຈຳພວກນີ້ ແຕ່ອາຍຸ 11 12 ປີ ໄດ້ຖືປືນອາກາລະ ເພາະໄປເຂົ້າຝ່າຍພັກປະຊາຊົນປະຕິວັດລາວນີ້ ເຂົາບອກຫຍັງກໍເຮັດ ເຂົາບອກຂ້າຄົນກໍຂ້າ ເຂົາບອກຍິງລົດກໍຍິງລົດ ເຂົາບອກຂ້າຄວາຍປະຊາຊົນກໍຂ້າ. ຈຳພວກແຂນກຸດຂາຂາດນີ້ ມີທົ່ວປະເທດເດີ. ເປັນຫຍັງເພິ່ນຈຶ່ງວ່າທຸກວ່າຍາກແທ້? ເພາະວ່າພັກປະຊາຊົນປະຕິວັດລາວ ຫຼືວ່າພັກລັດປັດຈຸບັນນີ້ນະ ເນລະຄຸນເຂົາ. ມັນຄືກັບເລື່ອງທ້າວສີໂຄດຕະບອງນີ້ແຫຼະ ລັດຖະບານນີ້ເນລະຄຸນເຂົາ ວ່າເຂົາບໍ່ມີຄວາມຮູ້ ວ່າເຂົາອ່ານໜັງສືບໍ່ໄດ້ ວ່າເຂົາບໍ່ມີເສັ້ນບໍ່ມີສາຍ. ເຈົ້າແຂນຂາດ ເງິນເສຍອົງຄະເຈົ້າກໍບໍ່ໄດ້ກິນ, ເຈົ້າຂາຂາດ ເງິນເສຍອົງຄະເຈົ້າກໍບໍ່ໄດ້ກິນ, ເຈົ້າຫູໜວກຕາບອດ ເສຍອົງຄະເຈົ້າກໍບໍ່ໄດ້ກິນ. ຈຳພວກນີ້ກໍເລີຍເປັນຄົນຂໍທານປັດຈຸບັນ ປັດຈຸບັນໃນພີ່ນ້ອງເດ້. ເຫດຜົນຕົວໃດ? ເຫດຜົນຕົວວ່າ ພັກ ແລະ ລັດນີ້ ນາແລ້ວຂ້າຄວາຍເຖິກ ຄັນຊິເວົ້ານະ ເສິກແລ້ວຂ້າຂຸນຫານ. ຕອນເປັນເສິກນີ້ ໂອ້ ຍົວະເຂົາເດ້ ຈຳພວກນີ້ເດ້ ໂອ້ ເຈົ້ານີ້ເກັ່ງລະ ປານເຈົ້າຊິໄດ້ເປັນເຈົ້າເມືອງເຈົ້າແຂວງ ເຈົ້າໄດ້ເຮັດນຳພັກນຳລັດ ເງິນເດືອນເຈົ້າກໍຊິພໍຢູ່ພໍກິນ ມີອັນໃດພວກເຮົາຈະຊ່ອຍໝົດທຸກສິ່ງທຸກຢ່າງ ບໍ່ໃຫ້ທຸກບໍ່ໃຫ້ຍາກ. ຈຳພວກນີ້ ພວກພີ່ນ້ອງຜູ້ເສຍອົງຄະ ປັດຈຸບັນກໍເປັນຄົນຊົນນະບົດແດ່ ນັກຮຽນ ຮຽນໜັງສືກໍບໍ່ໄດ້ຮຽນແດ່ ກໍບໍ່ຕິເພິ່ນດອກ ກໍເລີຍຟັງຄວາມ ເຂົາບອກຫຍັງກໍເຮັດ ເຂົາບອກລຸກໄດ້ລຸກ ເຂົາບອກຕື່ນໄດ້ຕື່ນ ເຂົາບອກແລ່ນໄດ້ແລ່ນ. ແຕ່ວ່າຫຼັງຈາກປົດປ່ອຍມາແລ້ວ ພັກປະຊາຊົນປະຕິວັດລາວກໍບໍ່ເຄີຍເຫັນໜ້າເຂົາ ເພາະວຽກຂ້ອຍສຳເລັດແລ້ວ ຂ້ອຍບໍ່ຕ້ອງການເຈົ້າ. ຍ້ອນຫຍັງ? ຍ້ອນເຂົາເນລະຄຸນພວກເຈົ້າເດີ ລັດຖະບານລາວນີ້ລະເນລະຄຸນພວກເຈົ້າ. ມັນຖືກກັບເລື່ອງທ້າວສີໂຄດຕະບອງນີ້ ອັນພໍ່ເຖົ້າຂ້ານີ້ ເຄີຍຊ່ວຍເຫຼືອພໍ່ເຖົ້າ ແລ້ວພໍ່ເຖົ້າມາຂ້ານີ້ ພວກເຈົ້າກໍຄືກັນ. ອັນນີ້ເຮົາເວົ້າແຕ່ນັກຕໍ່ສູ້ກູ້ຊາດ. ມາບັດນີ້ ລັດຖະບານລາວຄືເກົ່າ. ຈະຍົກຕົວຢ່າງໃຫ້ເບິ່ງອີກ ໂຕນີ້ສຳຄັນທີ່ສຸດ. ເພິ່ນເຂົ້າມາເຊັນສັນຍາກັນ 1973 ຝ່າຍຊ້າຍ ແລະ ຝ່າຍຂວາ ເພື່ອບໍ່ຢາກໃຫ້ລາວຂ້າລາວ ຢຸດຍິງວ່າຊັ້ນຊະ ລົມກັນ ຝ່າຍນັ້ນຝ່າຍນີ້ ແລ້ວກະສັນຍາກັນໄວ້ ເຂົ້າໄປວັດ ກິນນ້ຳສາບົກສາບານ ເຮັດໄປໝົດທຸກແນວ ເພາະວ່າພັກປະຊາຊົນປະຕິວັດລາວນີ້ເປັນຄົນເນລະຄຸນ. ແທນທີ່ລາວ ແລະ ລາວຈັບມືກັນ ອ້າຍຮູ້ສອງ ນ້ອງຮູ້ໜຶ່ງ ແລ້ວພາກັນສ້າງສາພັດທະນາປະເທດຊາດບ້ານເມືອງ. ແຕ່ພັກປະຊາຊົນປະຕິວັດລາວ ໄກສອນ ພົມວິຫານ ຫຼືວ່າພູມີ ວົງວິຈິດ ຫຼືວ່າຜູ້ໃຫຍ່ໆຫັ້ນນະ ສຸພານຸວົງ ຈຳພວກນີ້ເປັນຄົນເນລະຄຸນຊາດ ເນລະຄຸນໝູ່ເພື່ອນ ເຂົາກໍເລີຍຫັກຫຼັງ ຈັບຝ່າຍຂວາທຸກຄົນ ເອົາໄປຂ້າ ພ້ອມດ້ວຍເຈົ້າຊີວິດ ເພາະເຂົາຢາກເອົາປະເທດມາກຳເປັນຂອງຕົນເອງຜູ້ດຽວ. ເຂົາບໍ່ໄດ້ຄິດເຖິງຊາດໃດຈຳພວກນັ້ນ ເຂົາຄິດເຖິງເຂົາຢາກເປັນເຈົ້າເປັນນັ້ນ ກໍເລີຍສຸດໄດ້ບາດຂາດດ້ວຍໂຕ. ຖ້າວ່ານ້ອງເຮັດດັງອັດສຽງນີ້ເນາະ ວອນເດີ ວອນອັດສຽງນີ້ເດີ ມັນດັງ. ນອກຈາກນີ້ແລ້ວ ນອກຈາກນີ້ແລ້ວ ພັກປະຊາຊົນປະຕິວັດລາວນີ້ ຍັງຕົວະຍົວະນັກຮຽນ ນັກສຶກສາ ພ້ອມດ້ວຍປະຊາຊົນ ໝົດທຸກໆຄົນທົ່ວປະເທດ ໃຫ້ເດີນຂະບວນ. ຄົນລົ້ມລະບອບປະຊາທິປະໄຕນັ້ນ ລະບອບເກົ່ານັ້ນ ຫຼືວ່າຝ່າຍຂວາ ເພາະສຸພານຸວົງ ໄກສອນ ພົມວິຫານ ເຄີຍສັນຍາປະຊາຊົນ ພ້ອມດ້ວຍນັກຮຽນນັກສຶກສາ ແລະ ຂ້າລາຊະການໝົດທຸກຄົນວ່າ ຖ້າພວກເຮົາໂຄ່ນລົ້ມ ຫຼືວ່າຍຶດອຳນາດໄດ້ແລ້ວ ໝົດທຸກຄົນພວກເຮົາຢູ່ພາຍໃນປະເທດ ຈະມີສິດເສລີພາບ ຈະມີປະຊາທິປະໄຕ ພວກເຮົາຈະມີເອກະລາດ ຄົນລາວໝົດທຸກຄົນ ນັບຕັ້ງແຕ່ເໜືອຮອດໃຕ້ ຈະເປັນເຈົ້າຂອງປະເທດ. ເຮົາຈະບໍ່ມີເຈົ້າ ເຮົາຈະບໍ່ມີນາຍ. ພາສາລາຊາສັບໂດຍ ເຮົາກໍບໍ່ໃຫ້ເວົ້າ ເພາະມັນເປັນຄົນລະລຸ້ນ. ລາຊາສັບມັນບໍ່ດີ ມັນຄືວ່າກົດຂີ່ຂົ່ມເຫງກັນໂພດ. ອັນນີ້ແມ່ນພາສາປະຕິການ ອັນນີ້ແມ່ນພາສາສັກດິນາ ໂດຍເພິ່ນບໍ່ໃຫ້ເວົ້າເດ້ ພີ່ນ້ອງເດ້ ເພິ່ນມາປະກາດ ເຈົ້າ ເຈົ້າ. ແລ້ວກະສັນຍາຕໍ່ປະຊາຊົນໝົດທຸກຄົນວ່າ ຖ້າຫາກວ່າຜູ້ນຳປະເທດມີລົດຄັນໜຶ່ງ ປະຊາຊົນກໍຕ້ອງມີຄັນໜຶ່ງ. ການກົດຂີ່ຂົ່ມເຫງກັນ ພວກເຮົາບໍ່ໃຫ້ມີເດັດຂາດ. ການຫຼິ້ນເສັ້ນຫຼິ້ນສາຍກັນແບບລະບອບເກົ່າ ແມ່ນພວກເຮົາບໍ່ໃຫ້ມີ. ເພາະພວກເຮົານີ້ແມ່ນພັກປະຊາຊົນປະຕິວັດລາວ. ພວກເຮົາເອົາປະຊາຊົນເປັນໃຫຍ່. ພວກເຮົາຍຶດຖືປະຊາຊົນ. ພັກ ແລະ ລັດພວກເຮົາຈະເອົາຫົວຍ່າງຕາງຕີນເພື່ອນຳພາຊາດ. ຖ້າພວກເຮົາຍຶດປະເທດແລ້ວ ພວກເຮົາຈະເປັນເອກະລາດ. ເຮົາບໍ່ຂຶ້ນກັບຫວຽດ, ເຮົາບໍ່ຂຶ້ນກັບຈີນ, ເຮົາບໍ່ຂຶ້ນກັບອາເມລິກາ, ເຮົາບໍ່ຂຶ້ນກັບຜູ້ໃດ. ເພາະເຮົາແມ່ນຄົນລາວ. ຄົນລາວຕ້ອງເປັນເຈົ້າຂອງປະເທດລາວ. ເພິ່ນກໍ ໂອ້ຍ ເວົ້າແຕ່ແນວດີໆ ຫຼາຍອັນຫຼາຍແນວລະ. ຜູ້ມີວົງວິຈິດເວົ້າຫຼາຍກວ່າໝູ່, ເວົ້າດີທີ່ສຸດ. ພູນສີປະເສີດກໍຜູ້ໜຶ່ງດີ, ສຸພານຸວົງກໍແຮ່ງບໍ່ເວົ້າລະ, ໄກສອນຄືກັນ. ເຂົາຕົວະຈຳພວກນີ້ນະ. ປະຊາຊົນໄດ້ຍິນວ່າ ຫ້ວຍ ເຮົານີ້ກໍຊິມີປະຊາທິປະໄຕ, ເຮົານີ້ກໍຊິມີເອກະລາດ, ເຮົາຊິບໍ່ໄດ້ໂດຍຜູ້ໃດ. ໝົດທຸກຄົນນີ້ເຮົາຮັ່ງສ່ຳກັນ, ເພາະລະບອບຄອມມິວນິດ ສັງຄົມນິຍົມ ມັນເປັນແນວນັ້ນ. ດີໃຈແລ້ວ. ຄົນທົ່ວປະເທດເດ້. ເອົ້າ ເພິ່ນບອກເດີນຂະບວນ ເຮົາກໍໄປເດີນ. ນັກຮຽນນັກສຶກສາ ພາໝູ່ລະ, ຈຳພວກຫົວໃຫຍ່ນີ້ກໍໄດ້, ຈຳພວກຫວັງເປັນນາຍ. ບໍ່ຄຶດ, ຂ້າພະເຈົ້າບໍ່ໄດ້ຕິດອກ, ເພາະການເມືອງເຮົາອ່ອນແອ. ສະໄໝນັ້ນຝ່າຍຂວາການເມືອງຕ່ຳທີ່ສຸດ. ເຂົາເວົ້າຫຍັງກໍເຮັດນຳເຂົາ. ນັກຮຽນນັກສຶກສາຄືກັນ, ການເມືອງຕ່ຳ, ບໍ່ຮູ້ຈັກເກມການເມືອງເຂົາ, ເຂົາເຮັດຈັ່ງໃດບໍ່ຮູ້. ຂ້າພະເຈົ້າບໍ່ໄດ້ຕິ, ແລ້ວກໍມັນກໍຜ່ານມາລະ. ແຕ່ເຮົາມາເວົ້າສູ່ກັນຟັງ. ຜູ້ໃຫຍ່ ນັກຮຽນຢູ່ມະຫາວິທະຍາໄລ ບັງຄັບນັກຮຽນນ້ອຍ, ນັກຮຽນປະຖົມບໍ ອຸດົມບໍ ອັນນີ້ ມັດທະຍົມ ອັນນີ້ ລົງມາເດີນຂະບວນນຳກັນ. ຂ້າພະເຈົ້າຮຽນຢູ່ປາກຊັນ ໂຮງຮຽນພັດທະນາສຶກສາ. ປາກຊັນ College. ນັກຮຽນເພິ່ນກໍມາລະ ໄລ່ເຂົ້າໂຮງຮຽນ ຊຸບພວກເຮົາໃຫ້ລົງໄປຖະໜົນນຳເພິ່ນ. ຕົນເອງກໍບໍ່ຮູ້ຫຍັງລະ 12 13 ປີ ຈັກຊິຮູ້ຫຍັງ? ເພິ່ນບອກໄປກໍໄປ. ໝົດປະເທດ ເພິ່ນຫວັງໃຫຍ່ ເພິ່ນຫວັງດີ ເພິ່ນເຊື່ອໝັ້ນ. ໄລ່ເຈົ້າເມືອງໜີ ໄລ່ເຈົ້າແຂວງໜີ ໄລ່ລັດຖະບານນັ້ນໜີ ໄລ່ເທົ່ານີ້ໜີ ຜູ້ນັ້ນທ້ອງປຸ້ງ ຜູ້ນີ້ທ້ອງບໍ່ປຸ້ງ ຜູ້ນັ້ນກິນບ້ານ ຜູ້ນີ້ກິນເມືອງ ຜູ້ນັ້ນຂາຍຊາດ ຜູ້ນີ້ບໍ່ຂາຍຊາດ. ເຂົາຂຽນໃຫ້ໝົດ ເຂົາແຕ່ງໃຫ້ໝົດ ພາກັນໄລ່ອອກລະບາດນີ້ ໝົດທຸກຄົນ ຈັກໄທບ້ານໄທເມືອງ ແຖວສະໄໝນັ້ນແຂວງບໍລິຄັນ ແຂວງບໍລິຄັນຕະກີ້ ກໍໄດ້ຂີ່ລົດໄປພຸ້ນລະ ທາດຫຼວງພຸ້ນລະ ປະຊາຊົນ ເຂົາເອົາລົດໄລ່ຂຶ້ນໄປ ໄປຮຸ່ງຢູ່ທາດຫຼວງວຽງຈັນ ພາກັນເດີນຂະບວນ ວ່າມື້ປົດປ່ອຍຊາດ ຍ້ອນວ່າພັກປະຊາຊົນປະຕິວັດລາວນີ້ ຕົວະຍົວະປະຊາຊົນໃນສະໄໝນັ້ນ. ເພາະປະຊາຊົນລາວນີ້ເປັນຄົນດີ, ຄົນຟັງຄວາມຄົນງ່າຍ, ຄົນບໍ່ຄຶດ. ເສນາມະຄິກາວ່າກໍແມ່ນ ເອົາແຕ່ໝູ່ພາເຮັດ ແລ້ວບໍ່ຄຶດວ່າເຮັດເອົາຫຍັງ ເຮັດໄດ້ຫຍັງ, ເຮັດໄປແລ້ວແມ່ນຜູ້ໃດຊິເປັນນາຍ, ແມ່ນຜູ້ໃດຊິນຳ, ຄວາມຮູ້ສ່ຳໃດ, ຈົບມາຕັ້ງແຕ່ໃສ, ຮູ້ຈັກປະເທດໃດແດ່, ປາກພາສາອັງກິດໄດ້ບໍ່, ຮູ້ຈັກເຮັດນຳທູດປະເທດຈະເລີນໄດ້ບໍ່? ບໍ່ມີຖາມກັນລະຄົນລາວເຮົາ. ໂອ້ ເພິ່ນວ່າທ່ານນັ້ນທ່ານນີ້ມາແຕ່ຊຳເໜືອ ມາແຕ່ຖ້ຳຊຳເໜືອ ຊີ້ກໍເຊື່ອລະ. ຈົບມາແຕ່ພຸ້ນແຕ່ພີ້. ທີ່ຈິງຂຽນໜັງສືຮອດບໍ່ເປັນ, ແຕ່ພວກເຮົາບໍ່ຮູ້. ຢ່າງໃດກໍດີ, ຍ້ອນວ່າລັດຖະບານ ຫຼືວ່າພັກລັດ ຫຼືວ່າພັກປະຊາຊົນປະຕິວັດລາວສະໄໝນັ້ນ ຕົວະຍົວະ ໃຊ້ປະຊາຊົນທົ່ວປະເທດໃຫ້ເປັນເຄື່ອງມືຂອງຕົນເອງ ລົງຖະໜົນ ແລະ ໄປໄລ່ຂ້າໄລ່ຟັນລັດຖະບານເກົ່າ, ລັດຖະບານປະຊາທິປະໄຕ, ຜູ້ທີ່ເພິ່ນມີຄວາມເປັນທຳນີ້ອອກໄປ. ຫຼັງຈາກນັ້ນ ສຸພານຸວົງ ໄກສອນ ພົມວິຫານ ພູມີ ວົງວິຈິດ ພູນ ສີປະເສີດ ແລ້ວກໍຫຼາຍໆຄົນ ກໍມາປະກາດແລ້ວບາດນີ້. ໂອ້ ດຽວນີ້ເພິ່ນບອກຊາວໂລກເດ້ ຢູ່ທາດຫຼວງ ເອົາທີວີມາສາຍ ແລ້ວກໍໂຟນຖ່າຍຮູບ ຖ່າຍຮູບ ແລ້ວກໍ ໂອ້ ດຽວນີ້ ທ່ານສະຫະປະຊາຊາດເອີຍ, ປະຊາຊົນລາວເຮົາບໍ່ມັກລະບອບປະຊາທິປະໄຕເດີ ເພິ່ນມັກລະບອບຄອມມິວນິດພວກເຮົາ. ເຫັນບໍ່ນີ້ ເຂົາມາເດີນຂະບວນຢູ່ທາດຫຼວງນີ້ ເຕັມຢູ່ນີ້ ໝົດມື້ມື້ນີ້ນະ ເຂົາພາກັນມາເອງເດ້ ບໍ່ມີຜູ້ໃດບອກເຂົາ. ເພິ່ນມາຂີ້ໂມ້ຂີ້ຄຸຍລະ ສຸພານຸວົງ ໄກສອນ ພົມວິຫານ ຈຳພວກນີ້ ເພິ່ນບອກໂລກ ເພິ່ນຕົບຕາໂລກເດ້. ທີ່ຈິງປະຊາຊົນລາວຫັ້ນນະ ຖືກຕົວະຍົວະ ແລະ ຖືກບັງຄັບ. ແຕ່ເຂົາໄປເວົ້າວ່າ ເຫັນບໍ່ຫັ້ນ ຄົນປະຊາຊົນລາວໝົດທຸກຄົນ ຕັ້ງແຕ່ເໜືອຮອດໃຕ້ ເຂົາມາໂຮມກັນຢູ່ເມືອງຫຼວງປັດຈຸບັນນີ້ ເຂົາໄລ່ລັດຖະບານເກົ່າໜີ. ຊາວໂລກກໍ ເອີ ກໍປະເທດເຈົ້າ ຄັນປະຊາຊົນມັກກໍຈຳເປັນ ພວກເຂົາກໍຊິບໍ່ເວົ້າຫຍັງລະ ປະເທດເຈົ້າ ເຈົ້າຄົນລາວ ເຈົ້າຢາກນຳຊາດເຈົ້າກໍນຳ. ຜູ້ຮັບຮູ້ກໍມີ ຊາວໂລກ ຜູ້ບໍ່ຮັບຮູ້ກໍມີ. ດັ່ງນັ້ນ ນັບຕັ້ງແຕ່ວັນທີ 2 ທັນວາ 1975 ປະເທດລາວໄດ້ປ່ຽນລະບອບ ເພາະວ່າພັກປະຊາຊົນປະຕິວັດລາວນີ້ໄດ້ຍຶດອຳນາດ ອັນເພິ່ນເອີ້ນຫັ້ນນະ ມັນບໍ່ແມ່ນປົດປ່ອຍເດີ ຍຶດອຳນາດເດີ ຍຶດອຳນາດ ແລ້ວກໍໄລ່ຂ້າໄລ່ຟັນລະຫວ່າງລາວ ແລະ ລາວ. ຜູ້ໃດມີຄວາມຮູ້ ຄວາມສະຫຼາດ ຄວາມສາມາດ ຮ່ຳຮຽນສູງ ສ່ຳກັບຊາວໂລກເຂົາ ເອົາໄປຈັບ ເອົາໄປຝັງ ເອົາໄປຂ້າ ເອົາໄປສຳມະນາ ພ້ອມດ້ວຍເຈົ້າຊີວິດລາວພ້ອມ ຈຳພວກນີ້. ໂອເຄ ໂລກກໍຮັບຮູ້ ປະຊາຊົນກໍຮັບຮູ້. ມາບັດນີ້ ພວກເຮົາຮູ້ ຮູ້ກັນໝົດແລ້ວເນາະ ພີ່ນ້ອງເນາະ ທີ່ລັດຖະບານລາວໃນສະໄໝ 1975 ນະ ຍົວະປະຊາຊົນ ບັງຄັບປະຊາຊົນໝົດທຸກຄົນໃຫ້ອອກມາເດີນຂະບວນ ເພື່ອເຂົາຈະໄດ້ຍຶດອຳນາດ. ສະແດງວ່າຈຳພວກນີ້ໃຊ້ປະຊາຊົນນີ້ເປັນລູກແລ່ງຕີນມືເຂົາ ແລ້ວເຂົາຍຶດອຳນາດ ເຂົາຍຶດປະເທດ. ເຂົ້າໃຈບໍ່ພີ່ນ້ອງ? ເຂົ້າໃຈເດີ. 49 ປີຜ່ານມາ ດຽວນີ້ 2025 49 ປີ ຈຳພວກພັກປະຊາຊົນປະຕິວັດລາວນີ້ ບໍ່ຄິດເຫັນບຸນຄຸນຂອງປະຊາຊົນທົ່ວປະເທດ ຕອນທີ່ເຂົາພາກັນເດີນຂະບວນ ເພື່ອໃຫ້ລັດຖະບານລາວປັດຈຸບັນມີອຳນາດ ຍຶດອຳນາດຈົນມາເຖິງປັດຈຸບັນ. ເຂົາລຶບຊາດປະໝາດຄຸນເດ້ ຈຳພວກນີ້ເດ້. ຕອນເຂົາຢາກໃຊ້ປະຊາຊົນຫັ້ນ ຂ້າພະເຈົ້າເຄີຍເວົ້າ ເຂົາເວົ້າດີ ໝົດທຸກຄົນຈະໄດ້ເປັນເຈົ້າຂອງປະເທດ ໝົດທຸກຄົນຈະໄດ້ວຽກໄດ້ການ ບໍ່ມີຜູ້ໃດໂດຍຜູ້ໃດ. ເຈົ້າເມືອງມີຫຍັງ ປະຊາຊົນກໍມີ. ລັດຖະບານຕ້ອງຮັບໃຊ້ປະຊາຊົນ. ພັກປະຊາຊົນປະຕິວັດລາວນີ້ ເຮົາຈະໃຊ້ພວກທ່ານ ວ່າແຕ່ພວກເຈົ້າໄປເດີນຂະບວນ ແລ້ວພວກຂ້ອຍຊິຍຶດອຳນາດ. ຍຶດໄດ້ແລ້ວບັດນີ້ 49 ປີມາລະ. ເຂົາເຫັນໜ້າປະຊາຊົນບໍ່? ປັດຈຸບັນ ພີ່ນ້ອງຖາມກັນເບິ່ງດູ ພີ່ນ້ອງຢູ່ໃນປະເທດລາວນະ ເຂົາເຫັນໜ້າພວກເຈົ້າບໍ່? ຫຼືວ່າເຂົາເຫັນແຕ່ພັກພວກເຂົາ? ຜູ້ນີ້ມາແຕ່ຊຳເໜືອ ຜູ້ນີ້ກໍມາແຕ່ຊຽງຂວາງ ຝ່າຍຜູ້ນີ້ກໍມາແຕ່ພຸ້ນ ຫຼວງນ້ຳທາ ຝ່າຍຜູ້ນີ້ກໍມາແຕ່ຊາຍແດນຫວຽດພຸ້ນ ຈັກຢູ່ບ້ານໃດ ຜູ້ນີ້ກໍມາແຕ່ພຸ້ນ ແປະຊາຍແດນຈີນພຸ້ນ. ເພາະຈຳພວກນີ້ແມ່ນມູນເຊື້ອປະຕິວັດເຂົາ. ສຳລັບຝ່າຍປະຊາຊົນ 80 ເປີເຊັນທົ່ວປະເທດ ໂດຍສະເພາະເຂົາເອີ້ນວ່າແຖວນ້ຳຂອງ ແຖວວຽງຈັນ, ປາກຊັນ, ຄຳມ່ວນ, ສະຫວັນນະເຂດ, ຫຼວງພະບາງ ແຖວນີ້ ບໍ່ມີທາງດອກຊິໄດ້ເປັນນາຍນະ ເພາະມັນບໍ່ມີຄວາມທ່ຽງທຳ. ເຂົາໃຊ້ປະຊາຊົນນັ້ນໃຫ້ເປັນກຳລັງຂອງເຂົາ. ຫຼັງຈາກເຂົາຍຶດອຳນາດແລ້ວ ເຂົາລືມປະຊາຊົນໄປ, ເຂົາຖິ້ມ, ເສິກແລ້ວຂ້າຄົນຫານ. ອັນນີ້ລະເພິ່ນວ່າເສິກແລ້ວຂ້າຄົນຫານນະ, ນາແລ້ວຂ້າຄວາຍເຖິກຫັ້ນນະ, ອັນນີ້ລະ. ເອົ້າ ເຂົາຖິ້ມເຈົ້າຈັ່ງໃດ? ເຈົ້າຈັ່ງໃດເຈົ້າຮູ້ວ່າພັກລັດນີ້ຖິ້ມປະຊາຊົນ? ຊິມີຜູ້ມາຖາມເດ້ ເພາະຈຳພວກນີ້ລະແມ່ນບໍ່ຢາກເຂົ້າໃຈວ່າພັກລັດນີ້ຮັກເພິ່ນຫຼາຍ ປັດຈຸບັນນະ ຢູ່ໃນປະເທດລາວນະ ຮັກຫຼາຍ ພັກລັດນີ້ເປັນຄົນສະຫຼາດອາດຮູ້ ເຮືອນສູງເຮືອນຫຍັງກໍມີຫຼາຍກວ່າໝູ່ດຽວນີ້ ມາເບິ່ງໂລດເຈົ້ານະ ລົດໄຟຄວາມໄວສູງເຮົາກໍມີ ກໍຍ້ອນພັກຍ້ອນລັດນີ້ລະ ບຸນຄຸນຂອງພັກຂອງລັດ. ເຈົ້າພວກນີ້ຄິດ ແລ້ວເຮົາມາໂອ້ຖາມກັນວ່າ ເຫດຜົນທີ່ຂ້າພະເຈົ້າວ່າ ລັດຖະບານລາວນີ້ ຫຼືວ່າພັກລັດນີ້ ໃຊ້ປະຊາຊົນ ແລ້ວລືມເພິ່ນ ເພາະວ່າລັດຖະບານປັດຈຸບັນ ຫຼັງຈາກຍຶດອຳນາດແລ້ວ ປະຊາຊົນບໍ່ໃຫ້ປາກ ບໍ່ໃຫ້ເວົ້າ ບໍ່ມີສິດ. ສິດຂອງປະຊາຊົນລະແມ່ນເດີນຕາມພັກ ເດີນຕາມລັດ. ຜູ້ໃດອອກມາປາກ ຜູ້ໃດອອກມາເວົ້າ ຜູ້ໃດອອກມາຕຳໜິຕິຊົມ ຜູ້ໃດເຫັນ ຫຼືວ່າມີຄວາມຄິດຄວາມເຫັນແຕກຕ່າງກັບລັດຖະບານ ຜູ້ນັ້ນເປັນປໍລະປັກຂອງພັກຂອງລັດ. ນັ້ນສະແດງວ່າລັດຖະບານນີ້ໃຊ້ປະຊາຊົນແລ້ວ ລືມເພິ່ນໄປ. ດຽວນີ້ພາສາໂດຍຫັ້ນເຕັມປະເທດ. ຜູ້ນັ້ນຜູ້ນີ້ເວົ້ານຳຄົນນ້ອຍ ໂດຍ ໂດຍຂ້ານ້ອຍ. ຕອນມາປາກມາເວົ້າບໍ່ໃຫ້ໂດຍ ບໍ່ໃຫ້ວ່າຂ້ານ້ອຍ ເພາະອັນນີ້ແມ່ນລາຊາສັບ. ມັນບໍ່ຖືກກັບລັກສະນະຊາດ. ດຽວນີ້ນະ ພາກັນໂດຍທົ່ວປະເທດ. ເຂົາຕົວະ ບໍ່ຕ່າງຫຍັງກັບນິທານເລື່ອງທ້າວສີໂຄດຕະບອງ. ບໍ່ໃຫ້ປະຊາຊົນນີ້ມີສິດທິເປັນເຈົ້າຂອງປະເທດ. ປັດຈຸບັນ ຫຼັງຈາກໃຊ້ປະຊາຊົນລະ ເອົາ ສິດທິເປັນເຈົ້າຂອງປະເທດຈັ່ງໃດ? ລັດຖະບານຢາກໄດ້ດິນບ່ອນໃດກໍໄລ່ປະຊາຊົນໜີ. ຢາກສ້າງເຂື່ອນບ່ອນໃດກໍບອກເຈົ້າໜີ ເພາະຂ້ອຍຊິເອົາດິນນີ້ສ້າງເຂື່ອນ. ເຂື່ອນກໍເຂື່ອນຈີນ ບໍ່ແມ່ນເຂື່ອນລັດຖະບານລາວສ່ຳໃດ. ເຂື່ອນຈີນ ເຂື່ອນຕ່າງຊາດພຸ້ນ. ຕ່າງຊາດເຂົ້າມາປະເທດລາວ ແລ້ວມາໄລ່ຄົນລາວອອກຈາກບ້ານເຮືອນຂອງຕົນເອງ ໄປລີ້ຢູ່ຮ່ອມພູຮ່ອມເຈາະຢູ່ພຸ້ນ ທຸກຍາກ. ຢືມເງິນຕ່າງຊາດ ຕິດເຂົາຈັກກີ່ພັນລ້ານໂດລາ. ເຄີຍຖາມປະຊາຊົນບໍ່? ບໍ່ມີທາງດອກ ເພາະເຂົາບໍ່ເຫັນປະຊາຊົນເປັນຄົນສຳຄັນ. ນັບຕັ້ງແຕ່ຖະໜົນຫົນທາງເຈົ້າ ເຈົ້າກໍບໍ່ແປງໃຫ້ປະຊາຊົນ. ໂຮງຮຽນກໍນັບມື້ນັບລ້າຫຼັງ. ໂຮງໝໍກໍຄົນຮັ່ງບໍ່ໄດ້ເຂົ້າຄຸກ ຄົນທຸກບໍ່ໄດ້ເຂົ້າໂຮງໝໍ. ສຳລັບພາກລັດ ໄປປະເທດສິງກະໂປ ຫຼືວ່າໄປປະເທດຍີ່ປຸ່ນ. ສຳລັບປະຊາຊົນ ບໍ່ມີເງິນ ກັບໃຫ້ໄປຕາຍຢູ່ເຮືອນຊະເຈົ້າ ເພາະເຈົ້າບໍ່ມີເງິນ ເຈົ້າບໍ່ມີຊອງຂາວ. ສະແດງວ່າພັກປະຊາຊົນປະຕິວັດລາວນີ້ປິ່ນຫຼັງໃສ່ປະຊາຊົນ ຫຼັງຈາກເຂົາຍຶດອຳນາດ. ມັນບໍ່ສົມຄວາມປາກຄວາມເວົ້າຂອງເຂົາວ່າ ໝົດທຸກຄົນຢູ່ພາຍໃນປະເທດຈະເປັນເຈົ້າຂອງປະເທດ. ພວກເຮົາຈະມີສິດມີສຽງສ່ຳກັນ. ບໍ່ໃຫ້ມີຜູ້ໃດສູງກວ່າຜູ້ໃດ, ບໍ່ໃຫ້ມີຜູ້ໃດກົດຂີ່ຂົ່ມເຫງຜູ້ໃດ. ການໂກງຊາດກໍບໍ່ໃຫ້ມີ, ເພາະປະຊາຊົນຕ້ອງເປັນເຈົ້າຂອງປະເທດ. ອັນນີ້ຜູ້ໃຫຍ່ສະໄໝນັ້ນເວົ້າ, ແຕ່ປັດຈຸບັນມັນບໍ່ມີ, ເພາະລັດຖະບານ ຫຼືວ່າພັກລັດນີ້ ເຂົາຍົວະໃຊ້ປະຊາຊົນ. ຫຼັງຈາກເຂົາໃຊ້ໄດ້ແລ້ວ, ສ່ຳກັບເຂົາຫັ້ນຂ້າຊະ, ຂ້າປະຊາຊົນ ແບບພໍ່ເຖົ້າຂອງອັນທ້າວສີໂຄດຕະບອງຫັ້ນ ຂ້າລູກເຂີຍ. ອັນນີ້ກໍດຽວກັນ, ໃຊ້ປະຊາຊົນຍຶດປະເທດແລ້ວ, ເດີນຂະບວນແລ້ວ, ແລ້ວກໍຖິ້ມເຂົາ. ສຸດໄດ້ວາດຂາດດ້ວຍໂຕປັດຈຸບັນ. ເວລາປະຊາຊົນທຸກຍາກ ແມ່ນມື້ໃດ? ມື້ລັດຖະບານຊ່ອຍ. ນ້ຳຖ້ວມ, ໄຟໄໝ້, ແຜ່ນດິນໄຫວ, ເຂື່ອນແຕກ, ໄຟໄໝ້ເຮືອນປະຊາຊົນ. ຖ້າບໍ່ຊ່ອຍປະຊາຊົນແລ້ວ, ລັດຖະບານມີໄວ້ເຮັດຫຍັງ? ປະຊາຊົນທຸກຍາກຂາດເຂີນ, ແມ່ນມື້ໃດ? ມື້ລັດຖະບານໄປຢາຍເຂົ້າໃຫ້ກິນ. ຂະໜາດລັດຖະບານພວກເຮົາອາເມລິກາ ປະຊາຊົນທຸກຍາກ ພວກເຮົາຍັງເອົາເຂົ້າໄປຊ່ອຍ, ແຕ່ລັດຖະບານລາວ ພວກເຈົ້າ ປະຊາຊົນຕົນເອງທຸກຍາກ ເຂົ້າເມັດໜຶ່ງກໍບໍ່ໄດ້ກິນນຳ, ໝີ່ຫໍ່ໜຶ່ງກໍບໍ່ໄດ້ກິນນຳ. ສິ່ງທີ່ປະຊາຊົນໄດ້ກິນແມ່ນແມ່ຄ້າຊາວຂາຍ ບໍລິສັດຕ່າງປະເທດເອົາໄປໃຫ້ກິນ. ຄຸນງາມຄວາມດີຂອງພັກລັດທີ່ມີຕໍ່ປະຊາຊົນ ທີ່ປະຊາຊົນເຄີຍເດີນຂະບວນອອກກັນພາມາເດີນຂະບວນປ່ຽນລະບອບນີ້ 1975 ນະ ແມ່ນມີຢູ່ໃສ? ສະຫຼຸບ ສະແດງວ່າພັກປະຊາຊົນປະຕິວັດລາວນີ້ ມັນກະຖືກກັບນິທານເລື່ອງທ້າວສີໂຄດ ສີໂຄດຕະບອງນະພີ່ນ້ອງ, ຊ່ອຍພໍ່ເຖົ້າເຈົ້າເມືອງວຽງຈັນ. ຫຼັງຈາກຂ້າຊ້າງຂ້າຫຍັງດີໝົດແລ້ວ, ຊະນະໝົດແລ້ວ, ປະເທດຊາດຢູ່ເຢັນເປັນສຸກລະ, ຂ້າລູກເຂີຍ. ພັກປະຊາຊົນປະຕິວັດລາວນີ້ກໍຄືກັນ, ສະໄໝ 1975 ໃຊ້ປະຊາຊົນ, ໃຊ້ນັກຮຽນ, ໃຊ້ນັກສຶກສາ, ໃຊ້ຂ້າລາຊະການ, ໝົດທຸກໆຄົນ, ທຸກໆບ້ານທົ່ວປະເທດ ອອກກັນມາເດີນຂະບວນ. ຫຼັງຈາກຍຶດອຳນາດແລ້ວ ບໍ່ເບິ່ງເຂົາ. ເບິ່ງໂລດປະເທດລາວປັດຈຸບັນ, ຂ້າພະເຈົ້າບໍ່ໄດ້ປະໝາດຢາດທ່ານ. ບາງຄົນຕາຍ, ປະຊາຊົນຕາຍ, ຄົນທຸກຄົນຍາກຕາຍ, ໂລງຊິເອົາໄປເຜົາຍັງບໍ່ມີ. ຍັງໄດ້ມາອອກເຟສບຸກ ຂໍນຳທ່ານຜູ້ມີບຸນມີຄຸນ, ຂໍນຳທ່ານຜູ້ໃຈດີ, ຂໍນຳປະເທດເພື່ອນບ້ານ ວ່າມາຊ່ອຍຜູ້ນັ້ນຜູ້ນີ້ແດ່, ລູກລາວກໍບໍ່ມີ, ລູກລາວກໍທຸກ, ຜົວລາວກໍຍາກ ຫຼືວ່າເມຍລາວກໍບໍ່ມີ. ແທນທີ່ລັດຖະບານວ່າ ມັນຊິໝົດຈັກຮ້ອຍ, ມັນຊິໝົດຈັກພັນ, ໄປຊື້ໂລງແລ້ວໄປເຜົາປະຊາຊົນຕົນເອງ. ຍ້ອນເຂົາເປັນນິທານເລື່ອງທ້າວສີໂຄດຕະບອງ. ເຂົາໃຊ້ພວກປະຊາຊົນແລ້ວ ເຂົາຕັດຫາງປ່ອຍ, ທຸກກໍເລື່ອງຂອງເຈົ້າ. ເຂົາຫຼິ້ນເສັ້ນຫຼິ້ນສາຍ, ເຂົາຫຼິ້ນພັກຫຼິ້ນພວກ, ເຂົາໃຊ້ປະຊາຊົນຜູ້ບໍ່ມີຄວາມຮູ້, ບໍ່ມີຄວາມສາມາດນີ້ ຍຶດເອົາປະເທດໃຫ້ເຂົາ. ເບິ່ງເຂົາດູປັດຈຸບັນ, ເຂົາກໍໄດ້ເຂົ້າລັດຖະບານໝົດທຸກຄົນຫັ້ນລະ. ອັນນັ້ນກໍແມ່ນລູກຂ້ອຍ, ອັນນີ້ກໍແມ່ນຫຼານຂ້ອຍ, ອັນນັ້ນກໍແມ່ນພໍ່ລຸງຂ້ອຍ, ອັນນັ້ນກໍແມ່ນນ້ອງເມຍຂ້ອຍ, ອັນນັ້ນກໍແມ່ນສ່ຽວເກີສະເຫີຍຮັກຂ້ອຍ, ເຄີຍຕໍ່ສູ້ມານຳກັນ. ໝົດສະພາຫັ້ນເປັນແນວນັ້ນ. ລູກປະຊາຊົນເດ້ ໂງ່ປານນັ້ນພຸ້ນໝົດທຸກຄົນຫວາ, 80-90% ໝົດປະເທດນັ້ນ. ຄືວ່າພັກພວກເຈົ້ານີ້ຄືວ່າດີແທ້, ຈຸ້ມເຈືອມູນເຊື້ອປະຕິວັດນີ້ຄືວ່າເກັ່ງແທ້. ອັນນີ້ວ່າຄຸນງາມຄວາມດີຂອງພວກເຈົ້າ ທີ່ພວກເຈົ້າເຄີຍເວົ້າໂອ້ລົມກັບປະຊາຊົນ ແລະ ສັນຍາກັບປະຊາຊົນວ່າ ຖ້າພວກເຮົາປົດປ່ອຍຊາດແລ້ວ ພວກເຮົາຈະມີເອກະລາດ, ພວກເຮົາຈະມີປະຊາທິປະໄຕ. ຜູ້ນຳຕ່າງໆ ເປັນເຈົ້າເປັນນາຍ ຕ້ອງຮັບໃຊ້ປະຊາຊົນ, ກິນເຂົ້າກິນນ້ຳໃຫ້ປະຊາຊົນກິນກ່ອນ, ບໍ່ໃຫ້ມີຄວາມໂດຍກັນ, ເພາະໂດຍນີ້ມັນພາລາຊາຊັບ, ມັນບໍ່ມ່ວນ, ມັນຖືສັ້ນວັນນະ. ອັນນີ້ເຂົາກໍເວົ້າເຕັມຫູພີ່ນ້ອງ, ຢູ່ໂຮງຮຽນຂ້າພະເຈົ້າກໍເຕັມ, ເພິ່ນໄປສອນ, ເພິ່ນໄປໂຄສະນາຊວນເຊື່ອ. ສະແດງວ່າພັກ ແລະ ລັດນີ້ກໍໃຊ້ກົນອຸບາຍຂອງເຈົ້າເມືອງເມືອງວຽງຈັນ ທີ່ໃຊ້ລູກເຂີຍທ້າວ ລູກເຂີຍນີ້ ຫຼັງຈາກເສິກລຽບຮ້ອຍແລ້ວ, ທ້າວສີໂຄດຕະບອງໄດ້ຂ້າຊ້າງຂ້າສັດຕູແລ້ວ, ເປັນເມືອງເປັນຫຍັງລຽບຮ້ອຍແລ້ວ, ກໍຂ້າລູກເຂີຍ, ຂ້າທ້າວສີໂຄດຕະບອງນີ້ ເຈົ້າເມືອງວຽງຈັນ. ອັນນີ້ກໍຄືກັນ, ລັດຖະບານລາວປັດຈຸບັນເປັນເຈົ້າເມືອງວຽງຈັນ. ປະຊາຊົນລະແມ່ນທ້າວສີໂຄດຕະບອງ. ປະຊາຊົນນີ້ສູ້ເພື່ອພັກປະຊາຊົນປະຕິວັດລາວ. ເວລາເຂົາຍຶດອຳນາດແລ້ວ ເຂົາຂ້າປະຊາຊົນຕົນເອງ. ແມ່ນບໍ່ພີ່ນ້ອງ? ນິທານເລື່ອງນີ້ຜູ້ຂຽນຂຽນຂຶ້ນນະພີ່ນ້ອງ, ເປັນຄົນມີຄວາມສາມາດ, ຄວາມສະຫຼາດ, ຄວາມອາດຮູ້, ຄົນທ່ຽງທຳ ແລະ ຄົນຍຸຕິທຳ. ເພິ່ນຢາກສອນໃຫ້ມະນຸດຂອງພວກເຮົາ, ບໍ່ວ່າແຕ່ຄົນລາວລະ, ຢ່າເນລະຄຸນ, ຢ່າລືມຄຸນງາມຄວາມດີຂອງແຕ່ລະຄົນທີ່ມີຕໍ່ເຈົ້າ, ທີ່ມີຕໍ່ພັກເຈົ້າ, ທີ່ມີຕໍ່ປະເທດເຈົ້າ, ເພາະມັນບໍ່ດີ. ແລ້ວບັດນີ້ນັກຂຽນນີ້ກໍເລີຍເວົ້າອີກວ່າ ນິທານນີ້ບໍ່ແມ່ນນັກຂຽນພີ່ນ້ອງ, ຍາຄູໂງນຫັ້ນນະ ເພິ່ນບອກນະ, ເພິ່ນບອກວ່ານິທານນີ້ບໍ່ແມ່ນຄວາມຈິງເດີ, ຜູ້ຂຽນຂຶ້ນມາຫັ້ນນະ ເພິ່ນຢາກໃຫ້ຄົນນີ້ຮຽນ, ບໍ່ຢາກໃຫ້ຄົນຫັ້ນລືມຊາດປະໝາດຄຸນ, ຢ່າໄດ້ດີແລ້ວຢ່າຊິໄປລືມຜູ້ທີ່ເຄີຍຊ່ອຍເຫຼືອເຈົ້າ. ອັນນິທານເພິ່ນບອກແນວນັ້ນ. ແລ້ວບັດນີ້ເຮົາມາຟັງເພິ່ນເວົ້າອີກວ່າ ເລື່ອງອັນວ່າທ້າວສີໂຄດປ່ອຍດ່າໄວ້ຫັ້ນນະວ່າ ຖ້າປະເທດລາວຈະເລີນຮຸ່ງເຮືອງ ກໍໃຫ້ມັນສ່ຳກັບຊ້າງພັບຫູງູແມບລີ້ນ ຫຼືວ່າໃຫ້ປະເທດລາວທຸກຍາກໄປຕະຫຼອດວ່າຊັ້ນຊະ. ອັນນັ້ນມັນກໍບໍ່ແມ່ນຄວາມຈິງ ເພິ່ນວ່າຫັ້ນນະ, ເພາະວ່າຄົນຫັ້ນເຊື່ອວ່າລາວປັດຈຸບັນນີ້ລະ ທຸກມື້ນີ້ລະ ທຸກຍາກຫັ້ນໄປຊີ້ມືໃສ່ທ້າວສີໂຄດພຸ້ນ ວ່າທ້າວສີໂຄດຫັ້ນປ່ອຍໄວ້. ດັ່ງນັ້ນປະເທດຊາດເຮົາຈຶ່ງທຸກຍາກ. ມັນບໍ່ແມ່ນໄດ໋ພີ່ນ້ອງໄດ໋. ປະເທດທຸກຍາກມັນຍ້ອນລັດຖະບານພວກເຈົ້າເອງ, ຍ້ອນພັກແລະລັດພວກເຈົ້າເອງ, ມັນບໍ່ແມ່ນທ້າວສີໂຄດ. ຄົນລາວເຮົາຢ່າເຊື່ອສິ່ງທີ່ບໍ່ມີເຫດບໍ່ມີຜົນ. ໂອ້ ທ່ານເຈົ້າແຂວງເວົ້າເຮົາກໍໄດ້ເຊື່ອເທື່ອໃດ, ເຈົ້າເມືອງເວົ້າເຮົາກໍເຊື່ອ, ຄູບານັ້ນຄູບານີ້ເວົ້າເຮົາກໍເຊື່ອ, ພໍ່ແມ່ເຮົາເວົ້າເຮົາກໍເຊື່ອ, ເພາະວ່າເພິ່ນໃຫຍ່ກວ່າເຮົາ, ເພາະວ່າເພິ່ນມີອຳນາດ, ເພາະເພິ່ນເປັນຄົນຮັ່ງ ແລ້ວເຮົາຕ້ອງເຊື່ອເພິ່ນ. ບໍ່ຕ້ອງຄິດ. ອັດຍາໃດກໍຢ່າມາເວົ້າ, ເຮົາຄິດເບິ່ງສາກ່ອນ. ມີເຫດມີຜົນດີບໍ່? ມັນພຽງພໍບໍ່? ຕົວຢ່າງປະເທດລາວປັດຈຸບັນ ມີບາງຄົນ ປະຊາຊົນຫຼາຍຄົນຫັ້ນວ່າ ປະເທດລາວຫັ້ນທຸກ ຢ່າສູ່ໄປຕິລັດຖະບານ, ມັນເປັນນຳທ້າວສີໂຄດຫັ້ນປ່ອຍໄວ້ ຈົ່ມໄວ້. ມັນບໍ່ແມ່ນພີ່ນ້ອງ. ເຮົາເບິ່ງນຳກັນບາດນີ້. ເອົ້າ ມັນແມ່ນແທ້ບໍ່? ລັດຖະບານລາວເພິ່ນສ້າງສາປະເທດຊາດຢູ່ໃສ? ເຮົາມາຖາມກັນ. ແມ່ນເພິ່ນສ້າງຫຍັງຢູ່ໃນປະເທດລາວ? ສຳລັບຂ້າພະເຈົ້າເຫັນນີ້ ບໍ່ທັນເຫັນຫຍັງເທື່ອເດີ. ຖະໜົນໄຮເວ ຖະໜົນທາງດ່ວນມີບ່ອນດຽວ ກໍເປັນຂອງຄົນຈີນ. ມີລົດໄຟຄວາມໄວສູງຄັນໜຶ່ງ ກໍແມ່ນຂອງຄົນຈີນ. ເຮືອນສູງເຕັມທົ່ວປະເທດລາວ, ເມືອງໃຫຍ່ປະເທດລາວ ກໍແມ່ນຂອງຄົນຈີນ ແລະ ຄົນຫວຽດ. ໂຮງຮຽນຫຼັງໃຫຍ່ໆງາມໆ ຄົນຕ່າງຊາດໄປຊ່ອຍໄປເຮັດໃຫ້. ຕົ້ນໄມ້ໝົດແລ້ວ, ບໍ່ຄຳຊິໝົດແລ້ວ. ແລ້ວເງິນໄປໃສ? ທ້າວສີໂຄດມາເອົາຫວາ? ເລື່ອງເງິນຂາຍບໍ່ຄຳ ຂາຍບໍ່ຕ່າງໆນີ້ ແມ່ນທ້າວສີໂຄດມານຳເອົາໄປຫວາ? ຫຼືວ່າລັດຖະບານພວກເຈົ້າ? ຄົນຈີນຄົນຫວຽດມາຍຶດດິນຍຶດດອນຂອງປະຊາຊົນ ແມ່ນທ້າວສີໂຄດພາມາຫວາ? ຫຼືວ່າລັດຖະບານລາວເຊັນໃຫ້ເຂົາເຂົ້າມາ? ຖາມກັນດູພີ່ນ້ອງ, ຜູ້ໃດເຊື່ອເລື່ອງທ້າວສີໂຄດຕະບອງນີ້ລະ ຖາມເບິ່ງດູ. ທ້າວສີໂຄດເກີດມາແລ້ວໄປເອີ້ນຄົນຈີນ ເອີ້ນຄົນຫວຽດມາຍຶດເຮືອນຍຶດຊານ ຍຶດທີ່ດິນທີ່ດອນໄຮ່ນາພວກເຈົ້າເດີ. ແມ່ນຫວາ? ມີຫວາ? ຫຼືວ່າເຈົ້າເມືອງເຈົ້າແຂວງ ຫຼືວ່າພັກ ແລະ ລັດຂັ້ນສູງຂອງເພິ່ນ? ນາງໝວຍມາເວົ້າວ່າມາຊ່ອຍປະຊາຊົນແດ່ນ້ຳຖ້ວມ, ແມ່ນທ້າວສີໂຄດມາສັ່ງຈັບລາວຫວາ ຫຼືວ່າລັດຖະບານລາວຈັບ? ສົມບັດ ສົມພອນ ເປັນຄົນດີຂອງນານາຊາດ ຂອງຊາວໂລກ ຄົນລາວ, ດຣ. ສົມບັດ ສົມພອນ ເອົາເພິ່ນໄປຂ້າ. ແມ່ນຜູ້ໃດຂ້າ? ສີໂຄດຕະບອງຫວາ? ເຂື່ອນແຕກໃສ່ຫົວປະຊາຊົນຢູ່ອັດຕະປື 2018 ແມ່ນທ້າວສີໂຄດໄປເປີດເຂື່ອນຫວາ ຫຼືໄປເຮັດເຂື່ອນແຕກໃສ່ຫວາ ຫຼືວ່າໂຕພັກລັດ? ບ່ອນຫັ້ນກໍສຳປະທານ, ບ່ອນນີ້ກໍສຳປະທານ, ໝົດປະເທດລາວ ບ່ອນດີໆງາມໆ ເປັນຂອງຈີນຂອງຫວຽດ. ແມ່ນຜູ້ໃດອະນຸຍາດສຳປະທານ? ທ້າວສີໂຄດຫວາ ຫຼືວ່າລັດຖະບານພວກເຈົ້າ? ຄົນຈີນຄົນຫວຽດມາຍຶດວຽກຍຶດການຂອງປະຊາຊົນ ແມ່ນຜູ້ໃດເຮັດ? ຍັງຊິໄປຕິທ້າວສີໂຄດຢູ່ຫວາ? ບໍ່ວ່າຕິບໍ? ເງິນກີບເຟີ້, ເສດຖະກິດຕົກຕ່ຳ, ດ້ອຍພັດທະນາປະເທດລາວປັດຈຸບັນ ຂໍໝູ່ກິນໄປຕະຫຼອດ. ແລ້ວແມ່ນທ້າວສີໂຄດພາໄປຂໍຫວາ? ຫຼືວ່າພັກລັດນີ້ບໍລິຫານຊາດບໍ່ໄດ້? ຫຼືວ່າພັກລັດນີ້ພາກັນຂາຍຊາດ ຂາຍບໍ່ເງິນບໍ່ຄຳ ແລ້ວເອົາໃສ່ຖົງຕົນເອງ? ຢ່າສູ່ໄປຕິທ້າວສີໂຄດໃດ໋ ໂຕນີ້ໃດ໋. ຄົນຈີນຄົນຫວຽດມາແກ່ບໍ່ເງິນ ແກ່ໄມ້ທ່ອນ ແກ່ຫຍັງອອກຢູ່ປະເທດລາວຫັ້ນນະ. ຢ່າສູ່ວ່າ ຢ່າສູ່ພາກັນໄປຊີ້ມືໃສ່ທ້າວສີໂຄດເດີ. ທ້າວສີໂຄດນີ້ມັນບໍ່ແມ່ນເດ້ ບໍ່ມີຈິງ ບໍ່ມີມູນຄວາມຈິງ. ແຕ່ນັກຂຽນຫັ້ນເພິ່ນຂຽນມາບອກສອນໃຫ້ຄົນ ເພາະນັກຂຽນນີ້ບໍ່ກ້າບອກເຈົ້າ ບໍ່ກ້າບອກນາຍ ວ່າເຈົ້າຈະເປັນຄົນຊົ່ວຫຼາຍ ຢ່າລຶບຊາດປະໝາດຄຸນປະຊາຊົນ. ເພິ່ນບໍ່ກ້າເວົ້າ ນັກຂຽນນີ້ນະ. ເພິ່ນກໍເລີຍແຕ່ງນິທານເລື່ອງທ້າວສີໂຄດກັບພະຍາຢູ່ເມືອງວຽງຈັນນັ້ນ ມາບອກມາສອນຄົນເຮົາ ເພາະນັກຂຽນກໍຢ້ານຖືກຈັບ ຢ້ານເຈົ້າຢ້ານນາຍຂ້າ. ອັນເຊັ່ນມັນມີຈິງ ເລື່ອງທ້າວສີໂຄດມີຈິງ ມັນບໍ່ມີ ພີ່ນ້ອງ. ປະເທດລາວທຸກຍາກຍ້ອນລັດຖະບານລາວ ມັນບໍ່ແມ່ນຜູ້ອື່ນ. ຄວາມປາກຄວາມເວົ້າຂອງເຂົາດີໝົດທຸກແນວ. ເຂົາຍົວະໃຫ້ປະຊາຊົນໄປເດີນຂະບວນ ຄືຂ້າພະເຈົ້າເວົ້າຫັ້ນ ກໍພາກັນໄປ. ໄດ້ອຳນາດມາ ເຂົາກໍຖິ້ມປະຊາຊົນ. ກໍສ່ຳກັບນິທານທ້າວສີໂຄດຕະບອງ. ປັດຈຸບັນນີ້ ປະເທດຊາດທຸກຍາກປາກໝອງ, ປະຊາຊົນພາໄປຕິທ້າວສີໂຄດ ປ່ອຍໄວ້. ແຕ່ລັດຖະບານນີ້ພາກັນຂາຍຊາດທຸກມື້ ທຸກມື້ ທຸກມື້ ທຸກມື້. ຍາມໃດກໍວ່າເຂົ້າປະຊຸມກັນ, ຍາມໃດກໍວ່າຊຸມກັນ, ຊຸມແລ້ວບໍ່ມີເຫດບໍ່ມີຜົນ. ຊຸມຍາມໃດເອົາຄົນຈີນມາຫຼາຍເທົ່ານັ້ນ, ເອົາເຂົາມາຂຸດບໍ່ແຮ່ ເອົາເຂົາມາຂຸດບໍ່ຄຳ ເອົາມາຍຶດດິນຍຶດດອນປະຊາຊົນ. ນີ້ແລ້ວພີ່ນ້ອງ, ປະເທດຊາດທຸກຍາກດ້ອຍພັດທະນາ ຍ້ອນຜູ້ນຳ, ຍ້ອນລະບອບ, ຍ້ອນການນຳ. ມັນບໍ່ແມ່ນຍ້ອນນິທານທ້າວສີໂຄດປ່ອຍໄວ້ໃຫ້ປະເທດລາວທຸກຍາກ, ມັນບໍ່ແມ່ນ. ເຂົາຂາຍຊາດກິນທຶດໆໆ ເງິນຈົນບໍ່ມີບ່ອນໄວ້ຢູ່ປະເທດລາວນະ, ເອົາມາຝາກຕ່າງປະເທດພີ້. ແຕ່ມີບາງຄົນ ຄົນລາວ ເຂົາໄປຕິທ້າວສີໂຄດ. ຕື່ນພີ່ນ້ອງ ຕື່ນ. 2025 ແລ້ວ, ຄົນລາວບໍ່ແມ່ນເຮົາ, ພວກເຮົາບໍ່ແມ່ນຄົນໂງ່ດອກ. ພັກລັດພາກັນບໍ່ມີປັນຍາສ້າງສາພັດທະນາປະເທດຊາດບ້ານເມືອງ, ພາກັນລົ້ມເຫຼວໝົດທຸກອັນທຸກແນວ ຍ້ອນເພິ່ນບໍ່ມີຄວາມສາມາດ. ແລ້ວພີ່ນ້ອງຂອງພວກເຮົາພາກັນໄປຊີ້ມືໃສ່ທ້າວສີໂຄດ ຫຼືວ່າລາວນອກຂາຍຊາດ ຫຼືວ່າຈັກກະພັດອາເມລິກາ, ແຕ່ຈັກກະພັດຈີນເຕັມຢູ່ປະເທດພວກເຈົ້າປັດຈຸບັນ. ເຂົ້າໃຈບໍ່ພີ່ນ້ອງ? ຍາທ່ານໂງ່ນນີ້ ເພິ່ນມາເທດນີ້ນະ ເລື່ອງທ້າວສີໂຄດຕະບອງນີ້ນະ, ຂ້າພະເຈົ້າເຫັນດີນຳເພິ່ນ, ເພາະຄົນລາວເຮົານີ້ມັກເປັນຄົນເນລະຄຸນ, ໄດ້ກິນແລ້ວວ່າດີ, ໄດ້ໃຊ້ໄດ້ສວຍຄຸນລະວັດ ສະຫຼາດ ຊິມີບຸນມີຄຸນຕໍ່ຊາດຕໍ່ປະຊາຊົນ ບໍ່ເຄີຍມີດອກ ໂດຍສະເພາະລັດຖະບານປັດຈຸບັນ. ນັບຕັ້ງແຕ່ລາການ ເຂົາກໍຍັງເອົາປະໃຫ້ແຕ່ລູກເຂົາຫຼານເຂົາ ລູກປະຊາຊົນໂຕນໜີພຸ້ນ ໄປປະເທດອື່ນພຸ້ນ ໄປຫາວຽກຫາການ ພໍໄດ້ເງິນໄດ້ຄຳ ມາລ້ຽງຄອບລ້ຽງຄົວ. ແຕ່ສຳລັບນັກປະຕິວັດເພິ່ນ ຫຼືວ່າພັກລັດເພິ່ນ ເງິນຈົນໄດ້ເຊື່ອງໄວ້ຕູ້ເຢັນ ມັນຫຼາຍ. ອັນນີ້ຫວາຄົນຮັກຊາດ? ອັນນີ້ຫວາຄົນສັນຍາກັບປະຊາຊົນວ່າ ເວລາພວກຂ້ອຍຍຶດອຳນາດໄດ້ແລ້ວ ພວກຂ້ອຍຈະເບິ່ງພວກເຈົ້າໝົດທຸກຄົນ, ພວກເຈົ້າຕ້ອງມີສິດມີສຽງ, ລັດຖະບານຕ້ອງຖືກເລືອກຈາກປະຊາຊົນ. ອັນນີ້ຫວາ? ປະຊາຊົນນັ້ນຈະບໍ່ມີຜູ້ທຸກຜູ້ຍາກ ເພາະປະເທດເຮົານີ້ເປັນປະເທດທີ່ອຸດົມສົມບູນ. ຜູ້ນຳໃຫຍ່ເພິ່ນເວົ້າຫຼາຍເທື່ອເດ້ ສະໄໝເກົ່າ ພວກເຮົານີ້ຫັ້ນນັ່ງຮີບເງິນຮີບຄຳຢູ່ ແຕ່ພວກເຮົາບໍ່ມີປັນຍາຈະໄຂເອົາເງິນເອົາຄຳນັ້ນມາໃຊ້. ຕົວຢ່າງ ພູມີ ວົງວິຈິດ ເວົ້າຕະຫຼອດ ໄປໃສກໍເວົ້າ. ດັ່ງນັ້ນ ເວລາຫຼັງຈາກພວກເຮົາຍຶດອຳນາດແລ້ວນະ ພວກເຮົາກໍຊິໄດ້ອາໄສລູກຫຼານໝົດທຸກຄົນຢູ່ປະເທດນີ້ລະ. ເພິ່ນມາຊີ້ໃສ່ນັກຮຽນເດ້ ເພິ່ນຕົວະຍົວະນັກຮຽນໃຫ້ເດີນຂະບວນ ໃຫ້ເປັນເຄື່ອງມືເຂົາ ກໍແມ່ນພວກລູກພວກຫຼານພີ້ລະ ຊິໄດ້ເປັນ ຮ່ຳຮຽນ ມີຄວາມຮູ້ຄວາມສາມາດ ແລ້ວຈຶ່ງພາກັນໄປຂຸດບໍ່ເງິນບໍ່ຄຳ ແລ້ວພວກຫຼານນັ້ນຈະມານຳໃຊ້ຊາດຂອງພວກເຮົານີ້. ປະເທດເຮົາເປັນປະເທດນ້ອຍໆ ເຮົາເອົາບໍ່ເງິນບໍ່ຄຳມາ ເຮົາເອົາຕົ້ນໄມ້ມາ ເຮົາກໍມາຂາຍ ພາກັນຂາຍ ແລ້ວກໍເອົາມາສ້າງສາພັດທະນາປະເທດຊາດບ້ານເຮົາ. ດັ່ງນັ້ນ ຢາກໃຫ້ລູກຫຼານນີ້ພາກັນໄປເດີນຂະບວນສາກ່ອນ. ອັນນີ້ເພິ່ນມາຍົວະ ເວົ້າຢູ່ນຳນັກຮຽນນັກສຶກສາຢູ່ຝຣັ່ງ ຢູ່ອົດສະຕາລີ ຢູ່ອາເມລິກາ ຢູ່ການາດາ ເພາະລຸ້ນອ້າຍບອກຂ້າພະເຈົ້າ ລຸ້ນອ້າຍຂ້າພະເຈົ້າບອກ ພູມີ ວົງວິຈິດ ເລາະເປົ່າຫົວນັກຮຽນ ສ່ຳກັບວ່າໂຮຈິມິນເປົ່າຫົວສຸພານຸວົງອັນດຽວກັນ. ຄັນລູກຫຼານນີ້ພາປະຊາຊົນຫັ້ນ ຫຼືວ່າເຂົ້າໄປປະເທດ ແລ້ວພານັກຮຽນນັກສຶກສາໝົດປະເທດຫັ້ນ ພາກັນເດີນຂະບວນເດີ. ຫຼັງຈາກພວກເຈົ້າຫັ້ນ ພວກເຮົາຍຶດອຳນາດແລ້ວ ກໍແມ່ນພວກເຈົ້າພີ້ໃດ໋. ຜູ້ໃດມາຮ່ຳມາຮຽນຢູ່ອາເມລິກາ ອົດສະຕາລີ ຝຣັ່ງພີ້ ຊິໄດ້ເປັນເຈົ້າເປັນນາຍນະ. ພໍ່ລຸງນີ້ບໍ່ໄດ້ເປັນດອກ ພໍ່ລຸງເປັນຄົນທຳມະດາ ບໍ່ມີຄວາມຮູ້ຄວາມສະຫຼາດຄືລູກຫຼານ. ໄອ້ຫົວໃຫຍ່ລູກຫຼານນີ້ບໍ່ເວົ້າລະ ໄອ້ນັກສຶກສາເພິ່ນຢາກຫວັງເປັນລັດຖະມົນຕີ ຫວັງເປັນເຈົ້າແຂວງ ທັງໆທີ່ວ່າບໍ່ໄດ້ຄິດກັບໄປປະເທດຈຳພວກນີ້ ໄປຕົວະໄປຍົວະນັກຮຽນມະຫາວິທະຍາໄລ ນັກຮຽນປະຖົມ ນັກຮຽນມັດທະຍົມ ໝົດທຸກໆນັກຮຽນເດີນຂະບວນນຳເຂົາ. ໄດ້ມາປຶບ ນັກຮຽນນັກສຶກສາໂຕນກ່ອນໝູ່ ຂ້າມຂອງກ່ອນໝູ່ ເພາະຮູ້ຈັກ. ຫຼັງຈາກເຂົາຍຶດອຳນາດແລ້ວ ເຈົ້າບໍ່ໄດ້ມີຊື່ເລີຍຢູ່ໃນປຶ້ມໃນສໍເຂົາ. ລູກຫຼານເຂົາມາແຕ່ພຸ້ນ ປົດປ່ອຍເກົ່າພຸ້ນ ຊຽງຂວາງກໍເປັນຮ້ອຍ ຊຳເໜືອກໍເປັນພັນ ອັດຕະປືກໍເປັນໝື່ນ ຊື່ເຂົາໝົດ. ເບິ່ງແມ້ ເບິ່ງເຈົ້າເບິ່ງນາຍຢູ່ໃນເມືອງວຽງຈັນຫັ້ນແມ້ ນັບຕັ້ງແຕ່ຜູ້ແທນ ເບິ່ງໂລດ. ບໍ່ມີທາງດອກຊິມີໄທປາກຊັນ ບໍ່ມີທາງຊິມີໄທວຽງຈັນ ບໍ່ມີທາງຊິມີໄທຫຼວງພະບາງ ບໍ່ມີທາງຊິມີໄທທ່າແຂກ ມີຕັ້ງແຕ່ພຸ້ນ ເຂດປົດປ່ອຍເກົ່າ ເຂົາພຸ້ນໝົດ. ເປັນຫຍັງ? ເພາະເຂົາໃຊ້ປະຊາຊົນ ແລ້ວເຂົາລຶບຊາດປະໝາດຄຸນ. ເບິ່ງຊາດດູບັດນີ້ ຜູ້ໃດຢາກໂຕ້ຢາກຖຽງກັບຂ້າພະເຈົ້ານະ ເບິ່ງຊາດພວກເຈົ້າດູ. ຖ້າຫາກວ່າທ່ານຜູ້ໃດເຮັດລາເຮັດການນຳລັດຖະບານປັດຈຸບັນ ຟັງຂ້າພະເຈົ້າເວົ້ານີ້ນະ ເບິ່ງຊາດພວກເຈົ້າດູ. ພວກເຈົ້າໄປຮອດໃສປັດຈຸບັນ? ແທນທີ່ຈະກ້າວໜ້າ ພວກເຈົ້າກ້າວຫຼັງ. ປະເທດອື່ນ ຕົວຢ່າງປະເທດຫວຽດນາມ ອ້າຍນ້ອງພວກເຈົ້າ ເຂົາເປັນຕຸເປັນຕະ. ປະເທດພວກເຈົ້າ ປະຊາຊົນພາກັນໜີເຄິ່ງປະເທດແລ້ວ. ມີຈີນມີຫວຽດເຄິ່ງປະເທດແລ້ວ. ນີ້ລະ ຍ້ອນຫຍັງ? ຍ້ອນພໍ່ ຍ້ອນແມ່ ຍ້ອນພໍ່ຕູ້ ຍ້ອນຜູ້ນຳຂອງພວກເຈົ້ານັ້ນ ລຶບຊາດປະໝາດຄຸນ, ບໍ່ຮູ້ຈັກບຸນຄຸນງາມຄວາມດີຂອງຊາດ ແລະ ຂອງປະຊາຊົນ. ພີ່ນ້ອງ ຖ້າຈະສະຫຼຸບແລ້ວນະ ນິທານເລື່ອງນີ້ຫັ້ນນະ ມັນນັກຂຽນລະມາສອນເດີພີ່ນ້ອງເດີ ຖືເປັນບົດຮຽນພວກເຮົານີ້ນະ ພວກເຮົາໝົດທຸກຄົນ ພາຍໃນ ແລະ ພາຍນອກປະເທດ ຜູ້ໃດໄດ້ຟັງລາຍການຂອງຂ້າພະເຈົ້າມື້ນີ້ຫັ້ນນະ ໃຫ້ຖືເປັນບົດຮຽນ. ໜຶ່ງ ໃຫ້ພວກເຮົານີ້ ແຕ່ລະຄົນນີ້ ເປັນເຈົ້າຂອງຕົນເອງແດ່ ຢ່າເຊື່ອຢ່າຟັງຄົນອື່ນຫຼາຍ. ຜູ້ອື່ນເວົ້າ ເຮົາກໍຟັງຫູໄວ້ຫູ ຫຼັງຈາກເພິ່ນເວົ້າແລ້ວ ເຮົາກໍໄປຄິດເບິ່ງ ຄັນມັນແມ່ນຄວາມຈິງ ເຮົາກໍສັນລະເສີນເພິ່ນ. ຕົວຢ່າງລັດຖະບານລາວປັດຈຸບັນນີ້ນະ ເພິ່ນມອບປະກາດຢູ່ໃນປະເທດ ທົ່ວປະເທດຫັ້ນນະ ສັນລະເສີນຕົນເອງຫັ້ນນະ ວ່າລັດຖະບານລາວນີ້ ຫຼັງຈາກໄດ້ຍຶດອຳນາດມາແລ້ວ ປະຊາຊົນມີປະຊາທິປະໄຕເຕັມປ່ຽມ ໝົດທຸກຜູ້ທຸກຄົນກໍມີຄວາມອີ່ມໜຳສຳລານ ສະດວກສະບາຍໝົດທຸກສິ່ງທຸກຢ່າງ ປະຊາຊົນກໍມີຄວາມສະດວກຫ້າວຫັນ ມີວຽກມີການ ບໍ່ໄດ້ທຸກບໍ່ໄດ້ຍາກ. ແລະ ປະຊາຊົນຢູ່ໃນປະເທດລາວ ລົມກັນລະຄິດເບິ່ງ ບາດນີ້ມັນແມ່ນແທ້ຫວາ? ຄັນບໍ່ແມ່ນ ກໍສະແດງວ່າລັດຖະບານລາວຂີ້ກາກນີ້ ຕົວະພວກເຈົ້າ. ຄັນວ່າແມ່ນ ຢູ່ໃສປະຊາທິປະໄຕພວກເຈົ້າ? ອັນຢູ່ໃສແຕ່ລະຄົນຫັ້ນມີຄວາມອຸດົມສົມບູນ? ວຽກການກໍມີເຕັມໃຫ້ລູກໃຫ້ຫຼານເຮັດ. ປະເທດລາວກໍມີຊື່ມີສຽງນຳໝູ່. ມັນແມ່ນຢູ່ໃສ? ອັນນີ້ໃຫ້ຄົນລາວຄິດໄດ໋ ເພາະເປັນປະເທດເຈົ້າ. ຂ້ອຍເວົ້າມື້ນີ້ ດຽວນີ້ ແລະ ແມ່ນເພື່ອພວກເຈົ້າພາຍໃນປະເທດ ເພາະພວກເຈົ້ານັ້ນ 95 96% ທົ່ວປະເທດ ຟັງຄວາມພັກ ຟັງຄວາມລັດ ຟັງຄວາມກຸ່ມໂຈນຕົວະຍົວະພວກເຈົ້າເອງ. 50 ປີແລ້ວ ເຂົາວ່າເກັ່ງ ເຂົາວ່າລັດທິມາກເລນິນນີ້ ເປັນລັດທິທີ່ສະຫຼາດອາດຮູ້. ຫຼັງຈາກເຂົາຍຶດອຳນາດມານີ້ ປະຊາຊົນມີສິດມີສຽງ ແຕ່ລະຄົນຂອງລັດຖະບານຮັບໃຊ້ຊາດ ແລະ ຮັບໃຊ້ປະຊາຊົນ. ເສດຖະກິດເຂົາກໍດີ, ປະເທດລາວເປັນປະເທດເອກະລາດ, ປະເທດລາວເປັນປະຊາທິປະໄຕ. ຢຸດ ຖາມກັນກ່ອນ, ປະເທດລາວເປັນປະເທດເອກະລາດລະເບາະປັດຈຸບັນ? ຖ້າປະເທດລາວເປັນປະເທດເອກະລາດ, ເປັນຫຍັງວ່າຈີນ, ເປັນຫຍັງວ່າຫວຽດ ຄືມາຫຼາຍແທ້ຢູ່ໃນປະເທດ? ຢາກເອົາດິນເອົາດອນແມ່ປ້ານ້າສາວ ໄປເອົາໂລດ. ບໍ່ທັນໄດ້ຕື່ນ ເຈົ້າຂອງດິນເຈົ້າຂອງດອນນະ ເຂົາໄປໝາຍເອົາກ່ອນແລ້ວ. ອັນນີ້ວ່າເອກະລາດພວກເຈົ້າ. ພວກເຈົ້າເປັນຂີ້ຂ້າມ້າໃຊ້ຊາດອື່ນແບບພວກເຈົ້າບໍ່ຮູ້ ເພາະພວກເຈົ້າບໍ່ຕື່ນ ເພາະພວກເຈົ້າເດີນຕາມພັກ ເດີນຕາມລັດ. ເຂົາເວົ້າຫຍັງພວກເຈົ້າລະເຊື່ອ. ສ່ຳກັບນິທານທ້າວສີໂຄດຕະບອງນີ້ລະ. ເຂົາແຕ່ງນິທານມາ ພວກເຈົ້າກໍພາກັນເຊື່ອ. ປະເທດລາວທຸກຍາກຍ້ອນສີໂຄດຕະບອງນີ້ປ່ອຍໄວ້, ຈົ່ມໄວ້, ດ່າໄວ້. ມັນບໍ່ແມ່ນ. ລາວທຸກຍາກຍ້ອນການນຳພາ, ຍ້ອນລະບອບ, ຍ້ອນຜູ້ນຳ, ຍ້ອນລັດຖະບານ. ລັດຖະບານພວກເຈົ້າອ້າປາກຂຶ້ນລະຕົວະກັນໂລດ. ແຕ່ພວກເຈົ້າໄປຊົມເຊີຍ, ຊົມເຊີຍ, ຊົມເຊີຍ. ບໍ່ທັນໄດ້ຄິດຊ້ຳ. ຊົມເຊີຍລະ ຢ້ານພັກລັດບໍ່ດີໃຈ, ຢ້ານບໍ່ໄດ້ຕົວເດັ່ນ. ທັງໆທີ່ວ່າຮູ້ຢູ່ ປະເທດລາວນີ້ ລູກກູກໍໄດ້ໜີໝົດ ໄປເຮັດການຢູ່ໄທພຸ້ນ ໄປເກົາຫຼີພຸ້ນ, ແຕ່ກູກໍຕ້ອງໄດ້ຍ້ອງລັດຖະບານ. ອັນນີ້ແມ່ນນິໄສຂອງຄົນລາວຢູ່ພາຍໃນປະເທດ. ຜູ້ເປັນລັດຖະບານກໍເລີຍບໍ່ຮູ້ຈັກຄວາມຜິດຂອງຕົນເອງ ເພາະປະຊາຊົນໝົດປະເທດຊົມເຊີຍເພິ່ນ. ເຂົາກໍເລີຍຂາຍບ້ານຂາຍເມືອງ, ບ່ອນຫັ້ນກໍແມ່ນຂອງກູ, ບ່ອນນີ້ກໍແມ່ນຂອງກູ, ບ່ອນຫັ້ນກໍແມ່ນລູກກູ, ເຈົ້າແຂວງກໍແມ່ນລູກຂອງກູ, ເຈົ້າເມືອງກໍແມ່ນຫຼານ. ຈີນເຂົ້າມາມັນກໍເອົາເງິນມາໃຫ້ກູ, ມັນຈະເອົາຫຍັງມັນກໍເອົາ. ແຕ່ພວກເຈົ້າບໍ່ເຫັນ. ຊີ້ມືໃສ່ປະເທດນັ້ນ, ຊີ້ມືໃສ່ປະເທດນີ້, ຊີ້ມືໃສ່ລາວນອກ. ແຕ່ປະຕິການແທ້ໆ ແລະ ແມ່ນຢູ່ພາຍໃນປະເທດຂອງພວກເຈົ້າ ຄືພາກລັດເອງ. ຄຸນງາມຄວາມດີຂອງປະຊາຊົນລາວ, ພໍ່ແມ່ຂອງພວກເຈົ້າທີ່ພາກັນເດີນຂະບວນໃນສະໄໝ 1975 ດຽວນີ້ພວກເຈົ້າບໍ່ຮູ້. ສະໄໝນັ້ນເພິ່ນພາກັນໄປ ເພາະ ໜຶ່ງ ຖືກບັງຄັບ, ສອງ ຫຼົງຜິດ. ເດີນຂະບວນມາແລ້ວພວກເຈົ້າໄດ້ຫຍັງ? ເສຍ. ເດີນຂະບວນແລ້ວກໍເອົາປະເທດໃຫ້ຫວຽດນາມ, ໃຫ້ຈີນ, ແລ້ວກໍພາກັນຂ້າມຂອງມາ. ເລື່ອງທ້າວສີໂຄດຕະບອງ ມັນບໍ່ແມ່ນເລື່ອງຈິງ. ນັກຂຽນເພິ່ນຂຽນຂຶ້ນ ເພື່ອຢາກບອກໃຫ້ພວກເຮົາ ຢ່າເຊື່ອໃຈທາງ, ຢ່າວາງໃຈຄົນ, ຢ່າເຊື່ອຄົນງ່າຍຫຼາຍ. ດັ່ງນັ້ນພີ່ນ້ອງ ໃຫ້ພວກເຮົາໝົດທຸກຄົນຮຽນໄວ້ເດີ້. ບໍ່ແມ່ນວ່າ ໂອ້ ເພິ່ນເປັນຄູບາແລ້ວເດ້, ເພິ່ນແທ່ຫົວນຸ່ງຜ້າເຫຼືອງເດ້. ສາທຸ ໂນ ເບິ່ງກ່ອນ ທີ່ໄປທີ່ມາແມ່ນເພິ່ນ ແມ່ນເພິ່ນເປັນໃຜ? ຂ້າພະເຈົ້າບໍ່ໄດ້ປະໝາດຢາດທ່ານ, ແຕ່ຢາກໃຫ້ຄົນລາວເຮົາເປັນຄົນສະຫຼາດ, ກ້າຫານ, ກ້າປາກກ້າເວົ້າ, ເຊື່ອໝັ້ນໃນຄວາມຖືກຕ້ອງ, ອັດຍາໃດກະຢ່າ, ບໍ່ມີຄວາມເປັນທຳ, ບໍ່ມີຄວາມຖືກຕ້ອງ, ມີເງິນໂກດ, ມີເງິນລ້ານ, ເປັນເຈົ້າເມືອງ, ເປັນເຈົ້າແຂວງ, ເປັນປະທານປະເທດ, ບໍ່ຕ້ອງສົນ. ເພາະເຈົ້າບໍ່ມີຄວາມຖືກຕ້ອງ, ເພາະເຈົ້າບໍ່ມີຄວາມທ່ຽງທຳ. ເຮົາຕ້ອງພາກັນຢືນຂຶ້ນ ເພື່ອຄວາມຖືກຕ້ອງ, ເພື່ອສິດທິຂອງພວກເຮົາ. ບໍ່ດັ່ງນັ້ນ ພວກເຮົາຈະເປັນຂີ້ຂ້າມາໃສ່ລັດຖະບານຕົນເອງ. ກຸ່ມຂາຍຊາດກຸ່ມໃດກຸ່ມໜຶ່ງມາເວົ້າຫຍັງ ແລ້ວພວກເຮົາຊິໄປເຊື່ອ ແລ້ວພວກເຮົາຊິໄປຟັງ? ມັນບໍ່ໄດ້ພີ່ນ້ອງ. ເຫັນບໍ່ ປະເທດລາວປັດຈຸບັນ ລັດຖະບານກໍຍອມອອກວ່າທຸກຍາກ. ຂ້ານ້ອຍຂໍເງິນແດ່ ໄປແປງຖະໜົນ, ຂ້ານ້ອຍຂໍເງິນແດ່ ໂຮງຮຽນຍັງບໍ່ທັນໄດ້ຕັ້ງໃຫ້ປະຊາຊົນໄດ້. ຊາວໂລກເຂົາໃຫ້ຈັກກີ່ລ້ານ ເຂົາໄດ້ບອກປະຊາຊົນບໍ່? ໂອ້ ດຽວນີ້ຂ້າພະເຈົ້າເປັນກະຊວງການຕ່າງປະເທດ, ລັດຖະບານອາເມລິກາ, ລັດຖະບານອົດສະຕາລີ ແລະ ການາດາ ເພິ່ນເອົາເງິນໃຫ້ພວກເຮົາ ປີນີ້ຫັ້ນ 600 ລ້ານໂດລາ. ດັ່ງນັ້ນ ຂ້າພະເຈົ້າກໍຈັບເງິນມານີ້ ແລ້ວກໍມາຝາກໃສ່ຄັງຫຼວງ, ກໍສຸດແລ້ວແຕ່ປະຊາຊົນຈະຕັດສິນໃຈເດີ້. ມີບໍ່? 50 ປີລະ ມີບໍ່? ຫຼືວ່າເພິ່ນໄປ ຊາວໂລກເຂົາໄປທານໃຫ້ລະ 600 700 ລ້ານໂດລາ ແລ້ວເພິ່ນມິດງຽບ. ເຈົ້າກໍບໍ່ຮູ້ ຂ້ອຍກໍບໍ່ຮູ້ ບໍ່ມີປາກ ບໍ່ມີເວົ້າ. ປັນກັນ ຢູ່ເບື້ອງຫຼັງປັນກັນ ແລ້ວກໍໄປຖ່າຍຮູບນຳຖະໜົນຫົນທາງ, ໄປຖ່າຍຮູບນຳໂຮງຮຽນເກົ່າໂຮງຮຽນຂາດ, ໄປຖ່າຍຮູບນຳໂຮງໝໍ, ໄປຖ່າຍຮູບນຳປະຊາຊົນນ້ຳຖ້ວມ, ມາຂໍປີໜ້າອີກເດ້. ປະເທດຂ້ອຍກໍຍັງທຸກຍັງຍາກນີ້ ເຫັນບໍ່? ຮູບປະຊາຊົນຂ້ອຍອັນນີ້ນະ. ຄັນວ່າເຈົ້າມີກໍເອົາມາໃຫ້ກໍດີ, ພວກເຮົາກໍຮູ້ບຸນຄຸນ. ເຂົາເອົາເງິນໄປແລ້ວໄປປັນກັນ, ແຕ່ປະຊາຊົນລາວຍັງຍ້ອງຍໍສັນລະເສີນ. ສຸດແຕ່ຂ້າພະເຈົ້າເປັນລາວນອກ ເຊື້ອຊາດລາວ ສັນຊາດອາເມລິກາ ມາຂານອາສາ ເປັນກະບອກສຽງໃຫ້ພວກເຈົ້າທຸກວັນສຸກຜູ້ດຽວ ແລະ ອອກກັບນ້ອງຖາວອນສອງສາມເທື່ອຕໍ່ທິດ. ຢາກໃຫ້ພວກເຈົ້າຮູ້ເລື່ອງຈິງ. ຢ່າເຊື່ອຄົນງ່າຍຫຼາຍ ຄົນລາວເຮົາ. ຜູ້ໃດກໍຢ່າ, ຢ່າຟ້າວເຊື່ອເທື່ອ ໃຫ້ມີເຫດ ໃຫ້ມີຜົນ. ເຮົາລະໄປເຊື່ອຕັ້ງແຕ່ເພິ່ນວາງອຳນາດໃຫ້ເພິ່ນຕະຫຼອດ ລະຜູ້ທຸກທຸກພອງຫາ ຜູ້ຢາກຢາກພອງຕາຍ ປະເທດຊາດນັ້ນທຳຊາດໝົດແລ້ວ. ມັນບໍ່ໄດ້ເດ້ພີ່ນ້ອງເດ້ ຄົນລາວ ຂ້າພະເຈົ້າບໍ່ແມ່ນຄົນໂງ່ດອກ ແຕ່ວ່າຄົນລາວເຮົາຫັ້ນນະ ຢາກເຊື່ອຄົນງ່າຍໂພດ. ຕາມດີແມ່ນຄົນຮັ່ງເວົ້າ ເຈົ້ານາຍເວົ້າ ຈັກແມ່ນເວົ້າຫຍັງ ແນວບໍ່ເປັນຕາຫົວກໍຫົວ ແນວບໍ່ເປັນຕາໄຫ້ກໍໄຫ້ ແນວບໍ່ເປັນຕາເຊື່ອກໍເຊື່ອ ບໍ່ຢາກໃຫ້ເປັນ. ເຮົາເປັນຊາວນາຊາວໄຮ່ ເຮົາບໍ່ມີດາວ ເຮົາບໍ່ມີເດືອນ ເຮົາບໍ່ມີໃດກໍຢ່າ ແຕ່ໃຫ້ເຮົາເອົາຄວາມຖືກຕ້ອງ ມັນຈັ່ງຊິໄດ້ໃດ໋. ບໍ່ດັ່ງນັ້ນ ພວກທ່ານຈະເປັນຂີ້ຂ້າມ້າໃຊ້ຂອງມະນຸດດ້ວຍກັນ ນັບຕັ້ງແຕ່ລັດຖະບານພວກເຈົ້າ ຂຶ້ນໄປເຖິງຊາວຕ່າງຊາດ ໂດຍສະເພາະຈີນ ປັດຈຸບັນກຳລັງມາແຮງຢູ່ໃນທົ່ວປະເທດລາວ. ຖ້າພວກເຈົ້າບໍ່ເຂັ້ມບໍ່ແຂງ ຊິໄປຟັງຕັ້ງແຕ່ນິທານເລື່ອງທ້າວສີໂຄດຕະບອງນີ້ ແມ່ນຍາມໃດພວກເຮົາຄົນລາວຈັ່ງຊິຕື່ນ? ມັນບໍ່ມີຈິງ. ເຂົາຂາຍຊາດຕະຫຼອດປັດຈຸບັນນີ້ນະ ແຕ່ປະຊາຊົນລາວບໍ່ເຫັນ. ຍ້ອນຫຍັງ? ຍ້ອນພວກເຈົ້າເຊື່ອຄົນໄວໂພດ. ເຂົາມາອອກມາປາກມາເວົ້າວ່າເຂົາຮັກຊາດ ເຊື່ອເຂົາແລ້ວ. ຄູບາຢູ່ໃນເຟສບຸກ ມື້ນີ້ຫັ້ນຂ້າພະເຈົ້າຝັນດີ ໃຫ້ຊື້ເລກນັ້ນເລກນີ້ ເຊື່ອລະຄົນລາວ. ເຫັນຮູບນັ້ນຮູບນີ້ ຢ່າໃຫ້ຜ່ານເດີ ເຈົ້າຊິໂຊກດີໃດ໋. ໃຫ້ພິມ ໃຫ້ຂຽນເລກ 99 ມາ ແລ້ວຂ້ອຍຊິບອກເລກ. ພາກັນໄປນຳເປັນລ້ານ ເຟສບຸກຂອງເພິ່ນ. ຜູ້ໄປນຳນີ້ເປັນຫຍັງບໍ່ຖາມແດ່? ເຈົ້າມາບວດຢູ່ນີ້ ພໍ່ເຈົ້າເປັນເສດຖີລະບໍ? ແມ່ເຈົ້າເປັນເສດຖີລະບໍ? ເອື້ອຍອ້າຍເຈົ້າເດ? ນ້ອງນຸ່ງເຈົ້າເດ? ເປັນຫຍັງເຈົ້າບໍ່ບອກເພິ່ນແດ່? ຖ້າວ່າເກັ່ງປານນີ້ ເປັນຫຍັງບໍ່ບອກຄົນລາວນີ້ໝົດທຸກຄົນນີ້ ໄປຊື້ເລກຢູ່ປະເທດໄທຫັ້ນ ມາຊື້ເລກຢູ່ອາເມລິການີ້ ຖືກຜູ້ລະ 10 ລ້ານທົ່ວປະເທດນັ້ນ ເປັນຫຍັງເຈົ້າເຮັດບໍ່ໄດ້? ເຄີຍຖາມກັນບໍ່ພີ່ນ້ອງ? ຫຼືວ່າຢ້ານບາບຫວາ? ຜູ້ຊິບາບລະແມ່ນຄູບາຫັ້ນເປັນຜູ້ບາບ. ມະນຸດໂລກນີ້ບໍ່ມີດອກ ເລກຊິອອກແຕ່ໃດໄປບອກກັນຫັ້ນນະ. ຄັນວ່າຊັ້ນເພິ່ນກໍເປັນເສດຖີໝົດລະຕິ. ຜູ້ທຸກເທົ່າໃດແຮ່ງຢາກໄດ້ເງິນ ແຮ່ງໄປຊື້ເລກໝົດ. ທຸກຫຼາຍກວ່ານັ້ນ ລູກກໍບໍ່ໄດ້ກິນເຂົ້າບັດນີ້ ຍ້ອນຄູບານີ້. ຕື່ນຂຶ້ນເຖາະແມ່ພີ່ນ້ອງ, ຂ້າພະເຈົ້ານີ້ເປັນສາຍເລືອດຂອງພວກເຈົ້າ, ຂ້າພະເຈົ້າແມ່ນຄອບຄົວຂອງພວກເຈົ້າ, ຂ້າພະເຈົ້າຮັກ ແລະ ນັບຖື ເປັນຫ່ວງພວກເຈົ້າ, ຈຶ່ງມາບອກໝົດທຸກແນວ. ນັບຕັ້ງແຕ່ລັດຖະບານ, ນັບຕັ້ງແຕ່ຊາວຈີນ, ນັບຕັ້ງແຕ່ຄູບາ, ນັບຕັ້ງແຕ່ເຈົ້າເມືອງເຈົ້າແຂວງ, ຂ້າພະເຈົ້າມາບອກໝົດ ເພື່ອຢາກໃຫ້ປະຊາຊົນເປັນຄົນສະຫຼາດ. ລັດຖະບານເວົ້າຫຍັງພວກເຈົ້າກໍເຊື່ອ, ແຕ່ຖະໜົນຫົນທາງຈົນໄປບໍ່ໄດ້ ແມ່ນວຽກຂອງລັດຖະບານ, ແຕ່ເພິ່ນບໍ່ເຮັດ, ແຕ່ພວກເຈົ້າກໍຍັງຊົມເຊີຍກັນຢູ່. ລູກປະຊາຊົນເຂົ້າໂຮງຮຽນ 5 ປີ ຂຽນຊື່ຕົນເອງບໍ່ໄດ້, ແຕ່ພວກເຈົ້າກໍຍ້ອງຍໍສັນລະເສີນລະບົບສັງຄົມນິຍົມເນົ່າເປື່ອຍນີ້ຢູ່. ຄູບາມາກິນເງິນກິນຄຳປະຊາຊົນນຳເຟສບຸກ, ພວກເຈົ້າກໍຍັງໄປນົບໄປໄຫວ້. ຕື່ນເດີພີ່ນ້ອງເດີ, ຂ້າພະເຈົ້າບໍ່ໄດ້ສັ່ງເດ້, ຂ້າພະເຈົ້າບໍ່ໄດ້ໃຈຮ້າຍ, ແຕ່ວິທີການປາກຂອງຂ້າພະເຈົ້າເປັນແນວນີ້, ເພາະຂ້າພະເຈົ້າເປັນຄົນຊື່ສັດຊື່ຕົງ, ບໍ່ເອົາປຽບເອົາລັດຜູ້ໃດ ແລະ ບໍ່ມັກຄົນທີ່ເອົາປຽບເອົາລັດປະຊາຊົນ. ຂ້າພະເຈົ້າບໍ່ມັກ, ໂດຍສະເພາະເຫັນຊາດອື່ນເຂົ້າໄປປະເທດລາວ ແລ້ວໄປກົດຂີ່ຂົ່ມເຫງຄົນລາວຂອງຂ້າພະເຈົ້າ, ບໍ່ມັກ, ລັງກຽດ, ເສຍປຽບ, ເສຍໃຈ, ຮູ້ສຶກເຈັບປວດ ເພາະພີ່ນ້ອງນັ້ນແມ່ນຄອບຄົວຂອງຂ້າພະເຈົ້າ. ບໍ່ຢາກໃຫ້ທຸກ ບໍ່ຢາກໃຫ້ຍາກ ບໍ່ຢາກໃຫ້ເປັນຂີ້ຂ້າມາໃສ່ຄົນອື່ນ ຈຶ່ງມາປາກມາເວົ້າໄດ໋ພີ່ນ້ອງໄດ໋. ບໍ່ແມ່ນຂ້າພະເຈົ້ານີ້ ໂອ້ ມ່ວນເນາະ ຈະເນາະ ຈະມາປາກມາເວົ້າແຕ່ລະທິດເນາະ ຈະມັກເນາະ ມັນບໍ່ແມ່ນ. ຂ້າພະເຈົ້າກໍບໍ່ຢາກມາດອກ ເພາະມາໃຫ້ຄົນຮັກຄົນຊັງນີ້ມັນຍາກ ມະນຸດເຮົານີ້ນະ. ອອກມາເພື່ອສັງຄົມ ອອກມາເພື່ອຊາດເພື່ອປະເທດ ມີຕັ້ງແຕ່ແນວເສຍ ປານນັ້ນຍັງມີຄົນບໍ່ມັກ. ແຕ່ຂ້າພະເຈົ້າຍັງຮັກເພິ່ນຄືເກົ່າ ເພາະຂ້າພະເຈົ້ານີ້ຮູ້ສຶກ ແລະ ເຊື່ອໝັ້ນຕົນເອງວ່າຂ້າພະເຈົ້າທຳຄວາມດີ ແລະ ຄວາມຖືກຕ້ອງ. ດັ່ງນັ້ນພີ່ນ້ອງ ຕື່ນຂຶ້ນເດີພີ່ນ້ອງເດີ. ໃຫ້ເຊື່ອໝັ້ນໃນຕົນເອງ. ຢ່າສູ່ເຊື່ອງົມງາຍຫຼາຍ. ຢ່າສູ່ເຊື່ອພັກເຊື່ອລັດຫຼາຍ. ຢ່າສູ່ເຊື່ອຄົນຮັ່ງຄົນມີຫຼາຍ. ຢ່າສູ່ເຊື່ອຄົນທີ່ມີຊື່ມີສຽງຫຼາຍ. ເຊື່ອແດ່ບໍ່ເຊື່ອແດ່ ເຮົາກໍມາຄຶດຄົ້ນຄວ້າວ່າມັນແມ່ນແທ້ບໍ່? ລັດຖະບານວ່າລັດຖະບານເກັ່ງ, ລັດຖະບານສ້າງສາພັດທະນາປະເທດຊາດບ້ານເມືອງ, ແລ້ວເຮົາມາເບິ່ງປະເທດເຮົາ ມັນແມ່ນແທ້ບໍ່? ດີໝົດບໍ່? ຫຼືວ່າຍັງໝຸ່ນອຸ້ຍປຸ້ຍຄືເກົ່າ? ຖ້າໝຸ່ນອຸ້ຍປຸ້ຍຄືເກົ່າ ສະແດງວ່າລັດຖະບານຂີ້ຕົວະ. ເຫັນຄູບາອາຈານບາງອົງບາງຄົນ ຊິບອກເລກບອກເບີໃຫ້ພໍ່ອອກແມ່ອອກ ແລະຕ້ອງຖາມກັນ ເຈົ້າຮັ່ງສ່ຳໃດແລ້ວ? ພໍ່ແມ່ ອ້າຍເອື້ອຍນ້ອງ ຈຸມເຈືອ ບ້ານເມືອງແຂວງຂອງເຈົ້າ ຮັ່ງໝົດທຸກຄົນແລ້ວບໍ? ຄັນບໍ່ຮັ່ງແລ້ວຢ່າໂມ້ ຢ່າຄຸຍ ຢ່າມາຍອກໃຫ້ເສຍເງິນ. ເຮົາຕ້ອງຄຶດແນວນີ້. ການຄຶດແນວນີ້ແມ່ນຄົນທີ່ເຊື່ອໝັ້ນໃນຕົນເອງ. ໄປ ຕົ້ນໂຕຂອງພວກເຮົາ ແລ້ວໄປຫັນໃຈນຳຜູ້ອື່ນ. ຄັນຜູ້ອື່ນບໍ່ຫັນໃຈ ແລ້ວຕົນເອງໃຈຊິຂາດ ມັນບໍ່ໄດ້. ເຮົາມີຫົວໃຈ, ເຮົາມີປອດ, ເຮົາມີດັງ, ເຮົາມີຄໍ, ຫັນເອງ. ບໍ່ຈຳເປັນຊິມາຫັນໃຫ້ຂ້ອຍ, ຂ້ອຍຊິຫັນເອງ. ຄວາມຄຶດຄືກັນ. ເຈົ້າວ່າເຈົ້າບອກເລກຄົນເກັ່ງ, ຂ້ອຍຊິຄຶດກ່ອນ. ມັນຕ້ອງເຮັດແນວນັ້ນພີ່ນ້ອງ. ແບບນິທານທ້າວສີໂຄດນີ້ລະ, ສີໂຄດຕະບອງນີ້ລະ. ຄົນລາວເຮົາມັກເປັນ ລຶບສາດປະໝາດຄຸນ, ນາແລ້ວຂ້າຄວາຍເຖິກ, ເສິກແລ້ວຂ້າຂຸນຫານ. ຍາມທຸກຍາມຍາກ ຢູ່ສູນ, ລັດຖະບານອາເມລິກາໄປຊ່ອຍໄປເຫຼືອເຂົາມາ, ເຂົ້າມາປະເທດເຂົາ ເງິນເຊັນໜຶ່ງເຈົ້າກໍບໍ່ມີ, ໂສ້ງເສື້ອຄາຄີງ. ເຈົ້າມາຢູ່ 20 30 40 ປີ, ເຈົ້າຮັ່ງເຈົ້າມີເຈົ້າດີເຈົ້າໄດ້, ເຈົ້າລຶບສາດປະໝາດຄຸນປະເທດປະຊາທິປະໄຕຂອງເຈົ້າ, ແລ່ນພໍວໍໄປສະໜັບສະໜູນລັດຖະບານລາວ ທີ່ເຂົາສະໜັບສະໜູນຈຳພວກບຣິກສ໌ ໝາຍເຖິງວ່າພວກບຣິກນີ້ຢາກເຂັ່ນຂ້າລັດຖະບານອາເມລິກາ ແລະ ຄົນອາເມລິກາ, ຢາກໃຫ້ພວກເຮົາທຸກຍາກ. ແຕ່ຄົນຈຳພວກນີ້ໄປຢູ່ເບື້ອງຫຼັງຂອງທອງລຸນ ສີສຸລິດ, ໝາຍເຖິງວ່າໄປສະໜັບສະໜູນສັດຕູອາເມລິກາ. ສະແດງວ່າຄົນພວກນີ້ລະແມ່ນສັດຕູຂອງພວກເຮົາ, ໝາຍເຖິງຄົນອາເມລິການີ້ນະ. ທາງກົງ ແລະ ທາງອ້ອມ. ຫ້ວຍ, ລູກເຮົາເກີດຢູ່ອາເມລິກາ, ເຮົາກໍເປັນຄົນອາເມລິກາ, ແລະ ມີຈຳພວກໜຶ່ງໄປເຂົ້າຝ່າຍໂຈນ, ຢາກໃຫ້ປະເທດອາເມລິການີ້ທຸກຍາກປາກໝອງ, ແລ້ວຊາວໂລກເຂົາຊິມາກົດຂີ່ຂົ່ມເຫງ, ແລ້ວແມ່ນຜູ້ໃດຊິດີໃຈ? ເຮົາແມ່ນເຈົ້າຂອງປະເທດອາເມລິກາ. ແມ່ນຢູ່ ເຈົ້າແມ່ນຄົນລາວ, ເຊື້ອຊາດລາວກໍແມ່ນຢູ່, ແຕ່ຖ້າເຈົ້າໄປເດີນທາງຜິດ, ຂ້າພະເຈົ້າບໍ່ໄດ້ສະໜັບສະໜູນ. ຈຳພວກນີ້ແມ່ນລຶບສາດປະໝາດຄຸນ. ອັນນີ້ກໍແມ່ນຄວາມຖືກຕ້ອງ, ແຕ່ບໍ່ເຂົ້າຫູໂຈນ, ບໍ່ເຂົ້າຫູໂຈນໄປສະໜັບສະໜູນຄອມມິວນິດນີ້. ອັນນີ້ຂ້າພະເຈົ້າເອີ້ນວ່າໂຈນ, ບໍ່ເຂົ້າຫູ. ດີບໍ່ເຂົ້າຫູນະ. ເພາະຂ້າພະເຈົ້າກໍບໍ່ຢາກເຫັນໜ້າຄືກັນ. ຢາກລົ້ມເຂົ້າໝໍ້ເຂົ້າໝໍ້ແກງຂອງອາເມລິກາ, ຂ້າພະເຈົ້າບໍ່ມັກ. ອາເມລິກາກໍບໍ່ໄດ້, ຂ້າພະເຈົ້ານີ້ຜູ້ໜຶ່ງຄົນອາເມລິກາ. ພວກເຈົ້າຢາກໃຫ້ປະເທດຂ້ອຍນີ້ທຸກຍາກ, ພວກເຈົ້າຢາກໃຫ້ເສດຖະກິດປະເທດຂ້ອຍນີ້ທຸກຍາກ, ແລ້ວເຈົ້າຊິດີໃຈ ເພາະເຈົ້າໄປຢູ່ເບື້ອງຫຼັງຂອງທອງລຸນ ສີສຸລິດ. ທອງລຸນ ສີສຸລິດ ເຂົ້າໄປປະຊຸມກັບກຸ່ມບຣິກ, ສະແດງເຈົ້າກັບທອງລຸນ ສີສຸລິດ ເປັນຄົນອັນດຽວກັນ, ສັດຕູອາເມລິກາ. ແມ່ນບໍ່ພີ່ນ້ອງ? ຂ້າພະເຈົ້າບໍ່ໄດ້ຮັກຜູ້ໃດ, ຂ້າພະເຈົ້າບໍ່ໄດ້ຊັງຜູ້ໃດ ແຕ່ຂ້າພະເຈົ້າເອົາຄວາມຖືກຕ້ອງ. ແຕ່ລະຄົນພວກເຮົາຕ້ອງຮັກຊາດພວກເຮົາ. ຊາດພວກເຮົາ ຄົນລາວນອກຢູ່ໃນອາເມລິການີ້ ແມ່ນປະເທດອາເມລິກາ ນີ້ແມ່ນຊາດຂອງພວກເຮົາ. ພວກເຈົ້າອອກຈາກປະເທດອາເມລິກາໄປ ພວກເຈົ້າຖືພາສປອດອາເມລິກາ ສະແດງວ່າພວກເຈົ້າແມ່ນສັນຊາດອາເມລິກາ. ແຕ່ພວກເຈົ້າໂງ່ຈ້າລ້າຫຼັງ ເລີຍບໍ່ຮູ້ຈັກວ່າປະເທດຕົນເອງແມ່ນປະເທດໃດ. ໄປລາວກໍຍ້ອງລາວ ມາພີ້ກໍມາເອົາເງິນແບກໄປພຸ້ນ. ໄອ້ລາວພັດຊີ້ມືໃສ່ພວກເຈົ້າ ຄົນຕ່າງປະເທດ ເພາະເຈົ້ານັ້ນບໍ່ໄດ້ມີຊື່ໃນລິສຂອງເຂົາ ວ່າເປັນສັນຊາດລາວ. ແຕ່ຈຳພວກນີ້ວ່າລາວລິງ ຢ່າໄປແທກໃສ່ ຕົວລິງມັນຄົນສະຫຼາດກວ່ານີ້. ລິງມັນບໍ່ເປັນແນວນີ້ ມັນສະຫຼາດລິງນະ. ຈຳພວກນີ້ແນວຄິດລ້າຫຼັງກວ່າຕົວລິງອີກ. ດັ່ງນັ້ນເຮົາເຊົາກັນເອີ້ນຈຳພວກລາວລິງນີ້ ມັນບໍ່ແມ່ນ. ລາວເສີຍ ລາວເມີຍ ລາວບໍ່ຄິດ ລາວເບຣນເລັສ ຈັ່ງຊີ້ຄືກ່ອນ. ອັນລາວລິງນີ້ເຊົາຊະພີ່ນ້ອງ. ຂ້າພະເຈົ້າເວົ້າດ້ວຍຄວາມເຕັມໃຈ ເພາະຂ້າພະເຈົ້າແມ່ນຄົນສັນຊາດອາເມລິກາ. ພວກເຈົ້າແມ່ນຄົນໄປສະໜັບສະໜູນລັດທິທີ່ເປັນສັດຕູຂອງປະເທດຂອງພວກຂ້າພະເຈົ້າ, ໝາຍເຖິງເປັນສັດຕູຂອງຂ້າພະເຈົ້າພ້ອມ. ແລະ ຂ້າພະເຈົ້າຊິມີພູມໃຈກັບພວກເຈົ້າເຮັດຈັ່ງໃດ? ເຮົາຕ້ອງຮູ້ຈັກຈຸດຢືນ, ນີ້ຄືຈຸດຢືນຂອງຂ້າພະເຈົ້າ. ດັ່ງນັ້ນພີ່ນ້ອງ ໄດ້ຟັງເລື່ອງທ້າວ ທ້າວສີໂຄດຕະບອງນີ້ແລ້ວ ໃຫ້ພວກເຮົາຈື່ມ້ຽນເດີພີ່ນ້ອງເດີ ໃຫ້ເປັນຄົນດີໄດ໋ ຄົນລາວເຮົາ ບໍ່ວ່າແຕ່ຄົນລາວຄົນໃດກໍຢ່າລະ. ພໍ່ແມ່ລ້ຽງມາ ກໍໃຫ້ຄິດເຫັນບຸນຄຸນຂອງເພິ່ນ. ໝູ່ກອງສອງຊັ້ນພວກເຮົາ ທີ່ເຄີຍຊ່ວຍເຫຼືອພວກເຮົາ ຍາມພວກເຮົາທຸກເຮົາຍາກ ເຮົາກໍຢ່າລືມບຸນຄຸນເພິ່ນ. ອ້າຍເອື້ອຍນ້ອງລູກຫຼານເຮົາກໍຄືກັນ ຍາມເຮົາທຸກຍາມຍາກ ເຮົາໄປຂໍນຳເຂົາ ເຂົາກໍເອົານ້ຳເອົາອາຫານໃຫ້ປ້ອນໃສ່ສົບໃສ່ປາກ ອັນນັ້ນກໍແມ່ນບຸນຄຸນຂອງເຮົາ ບຸນຄຸນຂອງເພິ່ນ. ເວົ້າເຖິງປະເທດຊາດກໍຄືກັນ ປະເທດອາເມລິກາແມ່ນບຸນຄຸນຂອງຄົນລາວເຮົາ ອົບພະຍົບໝົດທຸກຄົນ ບຸນຄຸນຂອງເພິ່ນ ທີ່ເພິ່ນເອົາມາລ້ຽງມາເກືອ ໃຫ້ພວກເຮົານີ້ມີລູກມີເຕົ້າ ເປັນຄອບເປັນຄົວ ອຸດົມສົມບູນ ມີສິດມີສຽງສ່ຳກັບພວກຄົນອາເມລິກາໝົດທຸກຄົນ. ອັນນີ້ກໍແມ່ນບຸນຄຸນຂອງເພິ່ນ. ຢ່າສູ່ເປັນຄົນຊົ່ວທີ່ລຶບຊາດປະໝາດຄຸນ. ຜູ້ໃດລຶບຊາດປະໝາດຄຸນຫັ້ນນະ ໄປສັງເກດໂລດ ຖ້າເປັນປະເທດກໍບໍ່ຈະເລີນ ແບບປະເທດ ສປປ ລາວນັ້ນ 50 ປີລະ ທຸກເຂົ້າ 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 ທຸກລົງ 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 50 ປີລະ. ຍ້ອນຫຍັງ? ຍ້ອນຈຳພວກນີ້ລຶບຊາດປະໝາດຄຸນ. ລາວກັບລາວເຊັງກັນ ກໍໄປບ້ຽວກັນ ຫັກຫຼັງກັນ ຍົວະປະຊາຊົນເດີນຂະບວນທົ່ວປະເທດ. ຫຼັງຈາກຍຶດອຳນາດມາແລ້ວ ກໍບໍ່ເບິ່ງເຂົາ. ເບິ່ງປະເທດລາວດູ ໄປຮອດໃສ? ລົ້ມຈົມ. ຍ້ອນຫຍັງ? ຍ້ອນແນວຄິດໂຈນຄອງເມືອງ, ຍ້ອນແນວຄິດບໍ່ດີ ທີ່ຈະນຳພາຊາດມັນບໍ່ໄດ້. ດັ່ງນັ້ນ ຂ້າພະເຈົ້າຢາກໃຫ້ຄົນລາວເຮົານີ້ລະ ຢ່າລຶບຊາດປະໝາດຄຸນ, ຢ່າຫຼິ້ນເສັ້ນຫຼິ້ນສາຍ, ຢ່າຖືຕົນຖືໂຕ, ຢ່າແບ່ງພັກ ຢ່າແບ່ງພວກ, ຢ່າເຫັນໂຕຫັ້ນດີກວ່າຄົນອື່ນ. ຄົນລາວເຮົາມັກເປັນ ຈະໃຫ້ຕົວຢ່າງອີກ ຄົນຮັ່ງເຮັດເບີດເດ ລາວມີເງິນ ລາວມີຄຳ ລາວເປັນເສດຖີ ໝົດບ້ານໄປ ຕົບມືສັນລະເສີນ ແນວບໍ່ຫົວກໍຫົວ ຍິ້ມດີມົກດີໃຈ. ບັດນີ້ຄົນທຸກ ເບີດເດຄົນທຸກ ແມ່ນຜູ້ໃດໄປເດ? ບໍ່ຢາກໄປ. ເປັນຫຍັງ? ເພາະນິໄສຄົນລາວເຮົານີ້ມັກຫຼິ້ນເສັ້ນຫຼິ້ນສາຍ, ເບິ່ງໝູ່ຕ່ຳ ແລະ ບໍ່ສົມປະສານງານກັນ, ບໍ່ຮັກບໍ່ແພງກັນ. ເວົ້າຫຍໍ້ໆ ມັກເປັນເສນາມັກຄິກາ. ຜູ້ໃດຮັ່ງ ຜູ້ໃດມີ ເວົ້າຖືກໝົດ. ເພາະເພິ່ນຮັ່ງ. ຜູ້ໃດເປັນເຈົ້າເປັນນາຍ ມີອຳນາດ ຈັກຖືກບໍ່ຖືກ ບໍ່ມີຄຶດ ຄົນລາວເຮົາເດ້. ຄົນທຸກເດ້ຊັ້ນ ເຂົາຖືກຊິຕາຍກໍວ່າບໍ່ຖືກ ບໍ່ເຄີຍຕົບມືໃຫ້ຄົນທຸກ ຍາກທີ່ສຸດ. ເພາະເພິ່ນນັ້ນແບ່ງພັກແບ່ງພວກ ຄຸມເພິ່ນຍໍໂຕ. ຄົນທຸກນີ້ດີແທ້ດີວ່າ ກໍບໍ່ເຫັນ ບໍ່ມັກເຫັນຄຸນງາມຄວາມດີຂອງເຂົາ. ແຕ່ຄົນຮັ່ງ ຄົນມີອຳນາດ ເຂົ້າໄປຫຼິ້ນໄປທ່ຽວນຳ ແບບໄປກິນແຮງຂອງເຈົ້າເອງ ເຈົ້າກໍຕົບມືໃຫ້ເຂົາ. ຄົນທຸກເຂົາໄປຫາເຈົ້າ ເຂົາເຮັດວຽກເຮືອນວຽກຊານ ທຸກສິ່ງທຸກຢ່າງຊ່ອຍເຈົ້າ ແຕ່ຍາກເຈົ້າຈະໄປຕົບມືໃຫ້ຄົນທຸກ. ຍ້ອນຫຍັງ? ຍ້ອນຄົນລາວເຮົາເອງ ບໍ່ເອົາຄວາມເປັນທຳ ບໍ່ມີຄວາມຖືກຕ້ອງ ຫຼິ້ນເສັ້ນຫຼິ້ນສາຍ ຫຼິ້ນພັກຫຼິ້ນພວກ ບໍ່ເຫັນຄຸນງາມຄວາມດີຂອງຄົນ ເພາະເຂົາທຸກ ບໍ່ເຫັນຄວາມຊົ່ວ ບໍ່ເຫັນຄວາມທີ່ບໍ່ດີທີ່ຄົນຮັ່ງ ຫຼື ເຈົ້ານາຍເຮັດ. ຈຳພວກນີ້ບໍ່ມັກເຫັນ ຄົນລາວເຮົານີ້ລະ ບໍ່ມັກເຫັນເດ້ ເພາະຄົນຮັ່ງເຮັດອັນຖືກໝົດ ເຈົ້ານາຍເຮັດຖືກໝົດ ແນວບໍ່ເປັນຕາຕົບກໍຕົບ ຕົບມື. ແຕ່ສຳລັບຄົນທຸກ ເຮັດດີຊິຕາຍກໍບໍ່ຕົບມືໃຫ້. ຍົກມາລົມກັນພີ່ນ້ອງ ຂ້າພະເຈົ້າຍົກມາບໍ່ໄດ້ຕິຜູ້ນັ້ນຜູ້ນີ້ ເຮົາຢາກເປັນຄົນກ້າວໜ້າ. ຂ້າພະເຈົ້າຢາກໃຫ້ຄົນລາວເປັນຄົນລາວກ້າວໜ້າ ຄົນລາວທົ່ວໂລກນີ້ລະ. ບໍ່ຢາກໃຫ້ຫຼິ້ນເສັ້ນຫຼິ້ນສາຍ ບໍ່ຢາກໃຫ້ຕົນເອງນີ້ເປັນຮັ່ງມີແລ້ວກໍໂອ້ອວດ ບໍ່ເຫັນຄຸນງາມຄວາມດີຂອງຄົນທຸກຄົນຈົນ. ໄດ້ເປັນລັດຖະບານແລ້ວ ລືມປະຊາຊົນຜູ້ທຸກຜູ້ຍາກ. ຕອນບໍ່ທັນໄດ້ເປັນລັດຖະບານ ເວົ້າມ່ວນ ເວົ້າເຂົ້າຫູ ແຕ່ເປັນມາແລ້ວ ບໍ່ເຫັນໜ້າ. ລະເຮົາບໍ່ຢາກໃຫ້ເປັນ. ເຮົາມາໂດຍສະເພາະພີ່ນ້ອງຄົນລາວຜູ້ຢູ່ຕ່າງປະເທດ, ພວກເຮົາມາຢູ່ປະເທດຈະເລີນແລ້ວ, ພວກເຮົາເຫັນວ່າປະເທດຈະເລີນເຂົາເຮັດກັນຈັ່ງໃດ, ເຂົານຳພາກັນຈັ່ງໃດ ແລະ ປະຊາຊົນເຂົາເຮັດຈັ່ງໃດ. ໃຈເຂົາໃຫຍ່ບໍ່? ໃຈເຂົານ້ອຍບໍ່? ຫຼືວ່າເຂົາຕີນສັ້ນມືຍາວ ລືມບຸນລືມຄຸນກັນ? ເຮົາຕ້ອງໄດ້ອັບເກຣດພີ່ນ້ອງ. ຄັນແມ່ນຄອມພິວເຕີກໍແມ່ນໄດ້ອັບເກຣດ. ຄັນຜູ້ໃດມີວິນໂດ 5 ດຽວນີ້ວິນໂດ 12 ເຮົາກໍຕ້ອງອັບເກຣດຂຶ້ນມາຮອດ 12. ບໍ່ດັ່ງນັ້ນພວກເຮົາຈະເປັນຄົນລ້າຫຼັງ. ຊາດໃດເຂົ້າໄປປະເທດລາວກໍໄດ້ເປັນເຈົ້າເປັນນາຍ ຮັ່ງໝົດທຸກຄົນ. ແຕ່ຜູ້ເກີດຢູ່ຫັ້ນທຸກ ດິນດອນຕອນຫຍ້າກໍບໍ່ມີ. ຈີນມາມື້ວານມື້ຊືນນີ້ ດິນຕອນຫຍ້າບັກໃຫຍ່. ຍ້ອນຫຍັງ? ຍ້ອນລາວ ແລະ ລາວ. ເງິນໜ້າດຳ ເຫັນຄຳໜ້າເຊົາເນາະ ພີ່ນ້ອງເນາະ ຄົນລາວເຮົາເນາະ. ຈັ່ງໃດກໍຢ່າພີ່ນ້ອງ, ກ່ອນຈະອຳລາພາຈາກມື້ນີ້ ຂ້າພະເຈົ້າກໍຢາກໃຫ້ພີ່ນ້ອງລາວເຮົາໝົດທຸກຄົນນີ້ແຫຼະ ເຂົ້າອົກເຂົ້າໃຈກັນ, ຢ່າເຊື່ອໃຈທາງ, ຢ່າວາງໃຈຄົນ, ໃຫ້ມີສະຕິປັນຍາ, ຍຶດຖືອອກມາຈາກໃຈຈິງຂອງຕົນເອງ. ໝູ່ເວົ້າດີບໍ່ດີເຮົາກໍຟັງໄປ, ແຕ່ເຮົາມາຄິດເອງແລ້ວເຮົາຈຶ່ງພ້ອມ ຫຼືວ່າບໍ່ພ້ອມ. ຜູ້ໃດຜູ້ໜຶ່ງ ທຸກກະຢ່າ, ຮັ່ງກະຢ່າ, ເປັນນາຍກະຢ່າ, ເປັນລູກນ້ອງກະຢ່າ, ເວົ້າຂຶ້ນມາ ເຮົາກໍຖືສຳຄັນ. ແຕ່ເຮົານີ້ ຂ້າພະເຈົ້າຢາກໃຫ້ພີ່ນ້ອງນັ້ນຕັດສິນດ້ວຍຕົນເອງ ວ່າເພິ່ນເວົ້າຖືກບໍ່ ຫຼືວ່າເພິ່ນເວົ້າຜິດ. ຖ້າເຫັນດີກັບເພິ່ນ, ເພິ່ນເວົ້າຖືກ, ອັນນີ້ເຮົາກໍສັນລະເສີນເພິ່ນ. ທີ່ຜ່ານມາ ຄົນລາວບໍ່ເປັນແນວນັ້ນ. ນັບຕັ້ງແຕ່ພຸ້ນ ສະໄໝເຈົ້າຟ້າງຸ່ມ, ສະໄໝເຈົ້າອະນຸວົງ ໄຊເສດຖາພຸ້ນຄືກັນ. ລາວຕ້ອງເປັນແນວນີ້. ເສນາມະຄິກາ ເຫັນຄົນອື່ນດີກ່ອນຄົນໂຕ. ເປັນເສິກກັບພະມ້າ ກໍແລ່ນໄປຫາພະມ້າ ຊ່ອຍພະມ້າ. ປັດຈຸບັນນີ້ຄືກັນ ຊ່ອຍຄົນຈີນ ຊ່ອຍຄົນຫວຽດ ມາຍຶດດິນຍຶດດອນຂອງປະຊາຊົນ ບໍ່ມີປ່ຽນ. ດັ່ງນັ້ນພີ່ນ້ອງ ລາຍການສາຍເລືອດດຽວກັນ ຂ້າພະເຈົ້າຢາກຝາກຄວາມຮັກຄວາມແພງໄປເດີພີ່ນ້ອງເດີ. ຄົນລາວເຮົາໃຫ້ໃຈກວ້າງໆ ຢ່າມັກຜິດມັກຖຽງກັນ ອະໄພໃຫ້ກັນ ເຊິ່ງກັນແລະກັນ. ເຖິງຈະຜິດກໍແມ່ນຄົນລາວດ້ວຍກັນ ຕິຊົມກັນ ຢ່າຂ້າ ຢ່າຟັນ ຢ່າຈັບ ຢ່າກຸມ ບອກສອນກັນ. ເຖິງຈະຊົ່ວກໍແມ່ນຄົນລາວເຮົາ ດີບໍ່ຊົ່ວເຮົາກໍບອກກັນ ນຳພາກັນ. ຢ່າຫຼິ້ນພັກ ຢ່າຫຼິ້ນພວກ ຢ່າເບິ່ງໝູ່ຕ່ຳ ຕົນເອງຢ່າເປັນຝີໃສ່ຂີ້ແຮ້ ເພາະເຮົາແມ່ນສາຍເລືອດດຽວກັນ. ຖ້າໝົດທຸກຄົນພວກເຮົາ ພ້ອມທັງຜູ້ນຳຕ່າງໆ ເອົາຄວາມຖືກຕ້ອງ ແລະ ເອົາຄວາມເປັນທຳ ມານຳພາຊາດ ມາໂອ້ມາລົມກັນ ຄວາມເນລະຄຸນນີ້ກໍຊິບໍ່ມີ ເພາະການເນລະຄຸນເຊິ່ງກັນແລະກັນ ອັນນັ້ນມັນບໍ່ແມ່ນຄວາມຖືກຕ້ອງ ອັນນັ້ນແມ່ນຄວາມຖືກໃຈເຈົ້າຂອງ. ກູໄດ້ດີ ກູຊິຂ້າມຶງ ຖືກໃຈເຈົ້າຂອງ. ບໍ່ຢາກໃຫ້ມີເດີພີ່ນ້ອງເດີ. ຂ້າພະເຈົ້າຫວັງວ່າພີ່ນ້ອງຄົນລາວໝົດທຸກຄົນ ເຫັນອົກເຫັນໃຈເຊິ່ງກັນແລະກັນ. ຄົນຮັ່ງຊ່ອຍຄົນທຸກ, ຜູ້ໃດມີສະຕິປັນຍານຳພາຊາດ, ຜູ້ໃດເວົ້າຜິດຂໍໂທດ, ຢ່າເອົາລັດເອົາປຽບກັນ, ເພາະຕ່າງຊາດເຂົາເຮັດແນວນັ້ນ. ຖ້າພວກເຮົາຊັງກັນ, ຜິດກັນ, ຖຽງກັນ, ແລ້ວຜູ້ໃດເສຍ? ຄົນລາວເຮົາເສຍ, ປະເທດລາວເຮົາເສຍ. ເຈົ້າຂ້າຂ້ອຍ, ຈີນກໍຊິດີໃຈ, ຫວຽດກໍຊິດີໃຈ, ຕ່າງປະເທດກໍຊິດີໃຈ, ເພາະລາວກັບລາວຂ້າກັນ. ຂ້າພະເຈົ້າຈະໄປຊັງພີ່ນ້ອງຢູ່ພາຍໃນປະເທດໝົດທຸກຄົນ, ຂ້າພະເຈົ້າກໍບໍ່ໄດ້ຫຍັງ, ມີຕັ້ງແຕ່ເສຍ, ເສຍໜ້າເສຍຕາ, ເສຍລາວກັບລາວຊັງກັນ, ເສຍລາວກັບລາວດ່າກັນ, ເສຍລາວກັບລາວຜິດກັນ. ພີ່ນ້ອງອ້ອມແອ້ມເຂົາກໍຊິຫົວຂວັນ. ດັ່ງນັ້ນ ໃນສະໄໝ 2025 ນີ້ ປີໃໝ່ລະ, ພວກເຮົາຕ້ອງເອົາຄວາມຖືກຕ້ອງ ແລະ ຄວາມເປັນທຳມາໂອ້ມາລົມກັນ ເພື່ອຢາກໃຫ້ລາວກັບລາວຮັກແພງກັນ. ພວກເຈົ້າຢູ່ໃນປະເທດກໍຮັກກັນແພງກັນ, ຢ່າເຫັນຄົນອື່ນດີກວ່າຄົນລາວ. ເລີ່ມຕົ້ນກັບລັດຖະບານ, ລັດຖະບານຕ້ອງເປັນແວ່ນແຍງໃຫ້ແກ່ປະຊາຊົນ. ເຈົ້າຕ້ອງຮັກປະຊາຊົນລາວ, ເຈົ້າຕ້ອງຮັກພື້ນແຜ່ນດິນລາວ, ເຈົ້າຕ້ອງເປັນຕົວຢ່າງໃຫ້ແກ່ປະຊາຊົນລາວ. ໃນເມື່ອປະຊາຊົນຖືກກົດຂີ່ຂົ່ມເຫງຈາກຄົນຕ່າງຊາດ, ໂດຍສະເພາະຈີນປັດຈຸບັນ ຍຶດດິນຍຶດດອນຂອງປະຊາຊົນ, ເອົາຄ້ອນເອົາໄມ້ໄລ່ຕີປະຊາຊົນ, ເອົາລັດເອົາປຽບປະຊາຊົນ. ພວກເຈົ້າເປັນລັດຖະບານ, ພວກເຈົ້າຕ້ອງປົກປ້ອງປະຊາຊົນ, ສົມກັບວ່າປະເທດລາວເປັນເອກະລາດ. ອັນນີ້ຂ້າພະເຈົ້າຄິດວ່າມັນຈະມີຜົນດີຕໍ່ຊາດ. ລາວນອກເຮົາຄືກັນ, ເອົາຄວາມເປັນທຳ, ເອົາຄວາມຖືກຕ້ອງ. ໝົດທຸກຄົນພວກເຮົາຢູ່ຕ່າງປະເທດ, ພວກເຮົາພໍຢູ່ພໍກິນ. ຂ້າພະເຈົ້າບໍ່ໄດ້ວ່າພວກເຮົາຜິດ, ບໍ່ໄດ້ວ່າພວກເຮົາຜິດຖຽງກັນດອກ, ແຕ່ຢ່າຜິດຢ່າຖຽງກັນ. ພວກເຮົາຜິດຖຽງກັນ, ເຮົາກໍໄປລາໄປການ, ກໍໄປຊື້ເອົາອາຫານໃຜອາຫານມັນ, ແລ້ວຊິໄປຜິດກັນເຮັດຫຍັງ? ຊິໄປຖຽງກັນເຮັດຫຍັງ? ຢາກໂອ້ລົມກັນກໍໂອ້ລົມກັນ, ມັນຊິບໍ່ດີກ່ອນຫວາ? ຫຼືວ່າຢ້ານຊາດອື່ນຍ້ອງຫວາ? ມັນບໍ່ດີພີ່ນ້ອງ. ກໍຈັ່ງວ່າການປາກການເວົ້າຂອງເຮົາແຕ່ລະຄົນນີ້ນະ, ເຖິງມັນຈະບໍ່ເຂົ້າຫູບາງຄຳ, ບາງເທື່ອຫັ້ນ ຄຳຕ່າງໆຫັ້ນນະ ມັນແມ່ນຄວາມຖືກຕ້ອງເດ້. ຄັນແມ່ນຄວາມຖືກຕ້ອງ ຈະເວົ້າຮ້າຍ ເວົ້າຂາດ ເວົ້າອ່ອນ ເວົ້າຫວານ ເວົ້າແນວໃດກໍຢ່າ, ມັນດີຄວາມຖືກຕ້ອງນະ. ແຕ່ຖ້າເອົາຄວາມເວົ້າແບບບໍ່ຖືກຕ້ອງຫັ້ນນະ, ເຖິງເຈົ້າຈະເວົ້າຫວານ ມັນກໍບໍ່ດີ, ເຖິງເຈົ້າຈະເວົ້າຄ່ອຍ ມັນກໍບໍ່ດີ, ເຖິງເຈົ້າຈະຍິ້ມ ມັນກໍບໍ່ດີ, ເພາະມັນບໍ່ແມ່ນຄວາມຖືກຕ້ອງ. ຜູ້ທີ່ເຂົາເວົ້າບໍ່ມ່ວນຫູ ແຕ່ມັນແມ່ນຄວາມຖືກຕ້ອງ, ຕົວນັ້ນສຳຄັນພີ່ນ້ອງ. ຜົນສຸດທ້າຍ ຄວາມເວົ້າ ແລະ ການກະທຳມັນຕ່າງກັນ. ຜູ້ເວົ້າແບບລັດຖະບານລາວຫັ້ນ ຍ້ອງຕົນເອງຕະຫຼອດ ວ່າຕົນເອງສະຫຼາດອາດຮູ້ ວ່າຕົນເອງສ້າງສາພັດທະນາປະເທດຊາດບ້ານເມືອງ ແຕ່ບໍ່ເຮັດ ບໍ່ດີ. ຜູ້ເຂົາບໍ່ປາກບໍ່ເວົ້າ ປະຊາຊົນຢູ່ພາຍໃນປະເທດ ເຂົາຊ່ອຍເຂົາເຫຼືອປະຊາຊົນ ແຕ່ເຂົາບໍ່ເຄີຍມາປາກມາເວົ້າ ອັນນັ້ນແມ່ນດີ. ເຂົ້າໃຈກັນເນາະພີ່ນ້ອງເນາະ. ນີ້ຄືລາຍການສາຍເລືອດດຽວກັນ. ກ່ອນຈະອຳລາພາຈາກມື້ນີ້ ຂ້າພະເຈົ້າຂໍຂອບອົກຂອບໃຈນຳພີ່ນຳນ້ອງ ນຳອ້າຍນຳເອື້ອຍໝົດທຸກຄົນເດີພີ່ນ້ອງເດີ ເຂົ້າມາຟັງນຳກັນ. ມີຕົວໃດກໍຂຽນເຂົ້າມາ ຂ້າພະເຈົ້າກໍຍອມຮັບຜິດ ບໍ່ແມ່ນຍອມຮັບຜິດ ຍອມຮຽນນຳອ້າຍນຳເອື້ອຍ ນຳພີ່ນຳນ້ອງ ນຳປ້ານຳລຸງ ນຳໝູ່ນຳຝູງ ໝົດທຸກຄູ່ທຸກຄົນເດ້. ຂ້າພະເຈົ້າອອກມາບໍ່ມີຄວາມຮູ້ຄວາມສາມາດ ຄວາມສະຫຼາດອັນໃດດອກ. ຂ້າພະເຈົ້າກໍແມ່ນ ຄວາມຮູ້ຄວາມສະຫຼາດກໍຊິແມ່ນ ຄັນບໍ່ສ່ຳກັນກັບພີ່ກັບນ້ອງ ກໍຊິສູສີກັນໜ້ອຍໜຶ່ງ. ແຕ່ຂ້າພະເຈົ້ານີ້ເປັນຄົນຫ່ວງຊາດ ແລະ ຄົນກ້າປາກກ້າເວົ້າ ຈຶ່ງວ່າຂານອາສາເຂົ້າມາໂອ້ມາລົມຂອງຄົນລາວເຮົາ. ຕົວໃດມັນດີ ລະພາກັນໄປໃຊ້ເດີພີ່ນ້ອງເດີ. ນັບຕັ້ງແຕ່ລັດຖະບານຄືກັນ ຖ້າຫາກວ່າຂ້າພະເຈົ້າເວົ້າຖືກ ກໍພາກັນໄປນຳຢູ່ຊາດພຸ້ນ ເພື່ອຈະໃຫ້ຊາດຫັ້ນຈະເລີນຮຸ່ງເຮືອງ ເພື່ອຈະໃຫ້ປະຊາຊົນຫັ້ນມີສິດມີສຽງ ເພື່ອຈະໃຫ້ແມ່ປ້າລູກຫຼານໝົດທຸກຄົນຫັ້ນດີມົກດີໃຈ. ການເປັນຜະເດັດການມັນບໍ່ດີ. ແຕ່ຖ້າຫາກຄວາມໃດທີ່ຂ້າພະເຈົ້າເວົ້າບໍ່ຖືກ ຫຼືວ່າຜິດ ຫຼືວ່າບໍ່ມັກ ອັນນັ້ນກໍບໍ່ຕ້ອງມາກະແນກະແນກັນພີ່ນ້ອງ ເອົາຖິ້ມໄປ. ແລະ ຂ້າພະເຈົ້າກໍບໍ່ຖືບໍ່ສາ ພວກເຮົາບໍ່ຖືບໍ່ສາຜູ້ໃດ. ຂ້າພະເຈົ້າອອກມາເພື່ອສ້າງຄວາມຮັກແພງສາມັກຄີ. ຂ້າພະເຈົ້າບໍ່ໄດ້ອອກມາເພື່ອໂຕ້ຖຽງ ຫຼືວ່າຊີ້ມືຊີ້ຫຍັງໃສ່ຜູ້ໃດຜູ້ໜຶ່ງ. ແຕ່ບາງເທື່ອຄວາມປາກຄວາມເວົ້າຂອງຂ້າພະເຈົ້າ ມັນຈະໄປແຕະຕ້ອງຜູ້ທີ່ມີຄວາມຜິດ ເພາະຂ້າພະເຈົ້າຈຳເປັນໄດ້ເວົ້າ. ສິ່ງທີ່ຂ້າພະເຈົ້າເວົ້ານີ້ ສ່ວນຫຼາຍມັນຖືກຕ້ອງ ແລະ ຄວາມເປັນທຳໃຫ້ແກ່ປະຊາຊົນ ແລະ ຄົນລາວເຮົາໝົດທຸກຄົນ. ຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ. ພົບກັນໃໝ່ໃນໂອກາດໜ້າພີ່ນ້ອງ. ສະບາຍດີ. ຂອບໃຈຫຼາຍໆ.